ເຈົ້າ ຕື່ມອີກເທື່ອໜຶ່ງເນາະ ສະບາຍດີວັນສຸກເນາະ ຍິນດີຕ້ອນຮັບທຸກໆທ່ານເຂົ້າສູ່ເວທີສົນທະນາອອນລາຍປະຈຳວັນສຸກຂອງເຄືອຂ່າຍ Sun CSA ເນາະ. ມື້ນີ້ເນາະ ພວກເຮົາໄດ້ຮັບກຽດຈາກທາງທ່ານ ວັດວິຊາເນາະ ແກ້ວສາລີວົງ ຈາກໂຄງການ LEAPS ຂອງທາງ CRS ເພິ່ນ ທີ່ວ່າເພິ່ນເຮັດວຽກກ່ຽວກັບວຽກງານອາຫານທ່ຽງໃນໂຮງຮຽນເນາະ. ມື້ນີ້ທາງອ້າຍວັດວິຊາເພິ່ນຈະມາແລກປ່ຽນກ່ຽວກັບ ຮ້ອງວ່າຈັ່ງໃດ ເປັນບົດຮຽນເນາະ ທີ່ເພິ່ນໄດ້ຖອດຖອນໄດ້ຈາກໂຄງການຂອງເພິ່ນ ບໍ່ວ່າຈະເປັນໃນເລື່ອງຂອງບົດຮຽນທີ່ດີທີ່ສຸດທີ່ເພິ່ນຖອດຖອນໄດ້ເນາະ ຫຼືວ່າເປັນຂໍ້ສະເໜີແນະຕ່າງໆເນາະ ເພາະວ່າຕອນນີ້ມັນເປັນເຟສ 2 ແລ້ວເນາະ ໂຄງການ LEAPS ນີ້. ຫວັງວ່າເນາະ ພວກເຮົາທຸກຄົນຢູ່ໃນທີ່ນີ້ມື້ນີ້ຈະໄດ້ມາຮຽນຮູ້ບົດຮຽນຂອງທາງໂຄງການ LEAPS ຂອງ CRS ເພິ່ນເນາະ ແລະ ເຊັ່ນດຽວກັນເນາະ ບັນດາທ່ານຢູ່ໃນນີ້ທຸກໆທ່ານ ແມ່ນຖ້າຫາກວ່າມີທ່ານໃດທີ່ວ່າໄດ້ເຮັດວຽກກ່ຽວຂ້ອງກັບວຽກງານອາຫານທ່ຽງໃນໂຮງຮຽນເນາະ ກໍສາມາດແລກປ່ຽນບົດຮຽນໃນເບື້ອງຂອງຕົນເອງຢູ່ໃນເວທີໂຕນີ້ໄດ້ເຊັ່ນດຽວກັນເນາະ ເພາະວ່າເປັນເວທີແບບເພື່ອນສອນເພື່ອນ ເປັນເວທີທີ່ພວກເຮົາໃຊ້ໃນການແລກປ່ຽນຮຽນຮູ້ເຊິ່ງກັນແລະກັນເນາະ. ເພາະສະນັ້ນ ມື້ນີ້ເນາະ ການສົນທະນາຂອງພວກເຮົາຈະໃຊ້ເວລາທັງໝົດ 1 ຊົ່ວໂມງ ຄືດັ່ງທຸກໆເທື່ອເນາະ ດຳເນີນໄປຈົນຮອດ 10 ໂມງ 9 ໂມງຫາ 10 ໂມງ. ທາງເຄິ່ງເວລາທຳອິດຈະເປັນພາກຂອງການນຳສະເໜີເນາະ ສ່ວນເຄິ່ງເວລາທີສອງແມ່ນຈະເປັນພາກຂອງການແລກປ່ຽນ ແລ້ວກະມີຄຳຖາມເພີ່ມເຕີມເນາະ. ອັນຊັ້ນເພື່ອບໍ່ເປັນການເສຍເວລາ ຂໍມອບເວທີໃຫ້ກັບທາງອ້າຍວັດວິຊາເລີຍເນາະ. ເຈົ້າ ຂໍເຊີນອ້າຍວັດວິຊາ. ເຈົ້າ ສະບາຍດີຕອນເຊົ້າ ໄດ້ຍິນຂ້າພະເຈົ້າເນາະ? ເຈົ້າ ສຽງແຈ້ງດີ. ເຈົ້າ ຂອບໃຈຫຼາຍໆ ເຈົ້າ. ອີກເທື່ອໜຶ່ງເນາະ ຂ້າພະເຈົ້າຊື່ວັດວິສາ ແກ້ວສາລີວົງ ເປັນຫົວໜ້າໂຄງການ ຫຼື ຜູ້ອຳນວຍການໂຄງການ LEAPS ຫຼື ໂຄງການສົ່ງເສີມໃຫ້ເດັກນ້ອຍໝົດທຸກຄົນໄດ້ເຂົ້າຮຽນໃນຊັ້ນປະຖົມສຶກສາ ຫຼື ຫຼາຍໆທ່ານກໍຊິເຫັນໃນ ເອີ້ນວ່າເປັນໂຄງການອາຫານທ່ຽງໃນໂຮງຮຽນເນາະ ເຊິ່ງວ່າຈັດຕັ້ງຢູ່ແຂວງສະຫວັນນະເຂດ. ຂ້າພະເຈົ້າຮູ້ສຶກດີໃຈຫຼາຍທີ່ໄດ້ມີໂອກາດມາແລກປ່ຽນບົດຮຽນ ຄືດັ່ງຕຸກຕາເວົ້າເນາະ ກໍມີຫຼາຍຢ່າງທີ່ຢາກມາແລກປ່ຽນ ແລະ ກໍມີຫຼາຍຢ່າງທີ່ຢາກໃຫ້ບັນດາທ່ານແລກປ່ຽນກັບຂ້າພະເຈົ້າ ແລະ ກໍພ້ອມທັງຄຳແນະນຳ ເພື່ອໃຫ້ທາງໂຄງການນີ້ສາມາດນຳໄປປັບປຸງນຳໃຊ້ອັນໃດທີ່ມັນມີຄວາມເໝາະສົມ. ຂ້າພະເຈົ້າຊິພະຍາຍາມເອົາໃຫ້ສັ້ນໆເນາະ ແລະ ກໍຊິແບ່ງເວລາໃນການສົນທະນາໃຫ້ຫຼາຍໆ ເຈົ້າ. ໂອເຄ ເຈົ້າ ສຳລັບໃນການສົນທະນາມື້ນີ້ເນາະ ຂ້າພະເຈົ້າຈະນຳສະເໜີກ່ຽວກັບໂຄງການທີ່ຂ້າພະເຈົ້າຈັດຕັ້ງປະຕິບັດຢູ່ ພາບລວມຂອງວຽກງານອາຫານທ່ຽງຢູ່ໃນ ສປປ ລາວ ແລະກະບາງກິດຈະກຳທີ່ໂຄງການ LEAPS ເນາະ ມັນກະມີຫຼາຍກິດຈະກຳ ແຕ່ວ່າກະຊິບໍ່ສາມາດເວົ້າໄດ້ເບິດທຸກຢ່າງ. ຖ້າວ່າທ່ານໃດສົນໃຈກໍຖືວ່າອາດຈະສົ່ງອີເມວບໍ ຫຼືສົ່ງຂໍ້ຄວາມທັກມາຫາເນາະ ເພື່ອຢາກໄດ້ລາຍລະອຽດເພີ່ມເຕີມ. ໂຕທີ່ຢາກແຊກັບບັນດາທ່ານມື້ນີ້ ຫຼັກໆກໍຊິເປັນບົດຮຽນໃນການຈັດຕັ້ງປະຕິບັດ ແລະ ການຮ່ວມມືເນາະ ເພາະວ່າຫຼາຍໆຢ່າງກໍອາດຊິຄ້າຍກັນ ບາງຢ່າງກໍຂໍຄຳເຫັນຈາກບັນດາທ່ານພ້ອມຄືກັນເນາະ. ໂຕໜຶ່ງທີ່ຊິຂາດບໍ່ໄດ້ໃນການແຊກໍແມ່ນການເຮັດວຽກຮ່ວມກັນເພື່ອຮັບປະກັນຄວາມຍືນຍົງຂອງໂຄງການ. ສຳລັບວຽກອາຫານທ່ຽງນີ້ ນະປັດຈຸບັນກໍຖືວ່າ ຂ້າພະເຈົ້າຄິດວ່າຈະມີໃນທົ່ວທຸກແຂວງໃນ ສປປ ລາວແລ້ວເນາະ. ຄັນວ່າເປົ້າໝາຍໂດຍລວມ ຄັນແມ່ນໃນລະດັບສາກົນກໍຊິແມ່ນເພື່ອໃຫ້ບັນລຸເປົ້າໝາຍ SDG 2 ແລະ 4 ເປັນຫຼັກເນາະ. ໃນລະດັບປະເທດເຮົານີ້ກໍແມ່ນເພື່ອເຮັດໃຫ້ບັນດາຕົວຊີ້ບອກຕ່າງໆ ທີ່ກ່ຽວຂ້ອງກັບການສຶກສາໄດ້ຮັບການປັບປຸງ ເຊັ່ນ ອັດຕາການເຂົ້າຮຽນ, ອັດຕາສຸດທິເລື່ອນຂັ້ນເລື່ອນຊັ້ນຂອງເດັກນ້ອຍເນາະ ແລ້ວກໍຫຼຸດຜ່ອນອັດຕາປະລະ, ອັດຕາຄ້າງຫ້ອງ, ແນໃສ່ປະກອບສ່ວນເຮັດໃຫ້ໂພຊະນາການຂອງເດັກດີຂຶ້ນ, ເຮັດໃຫ້ມີການຜະລິດກະສິກຳໃນໂຮງຮຽນເນາະ ລວມທັງສວນຄົວໃນໂຮງຮຽນ. ອັນນີ້ແມ່ນຕົວເລກເນາະ ນະປັດຈຸບັນນີ້ທີ່ມີໂຮງຮຽນທີ່ມີອາຫານທ່ຽງຢູ່ໃນ ສປປ ລາວ ຖືວ່າ ລວມທັງນະຄອນຫຼວງວຽງຈັນເນາະ ຖືວ່າ 16 ແຂວງ ໜຶ່ງນະຄອນຫຼວງ ມີ 65 ເມືອງ ແລ້ວກະ 3,000 ກວ່າໂຮງຮຽນ, ເດັກນ້ອຍໄດ້ຮັບຜົນປະໂຫຍດນີ້ 200,000 ກວ່າເນາະ. ເຊິ່ງວ່າຢູ່ໃນຫັ້ນເນາະ ສຳລັບ CIS ເອງກໍຖືວ່າຈັດຕັ້ງປະຕິບັດຢູ່ທັງແຂວງສະຫວັນນະເຂດແດ່ ແລ້ວກະຄຳມ່ວນແດ່ ເຊິ່ງວ່າຢູ່ໃນຄຳມ່ວນຫັ້ນ ຖືວ່າເປັນໂຄງການທີ່ພວກເຮົາໄດ້ຮັບທຶນຈາກອົງການອາຫານໂລກ. ສຳລັບສະໄລນີ້ ຂ້າພະເຈົ້າຢາກຍົກໃຫ້ເຫັນເຖິງວິວັດທະນາການຂອງວຽກອາຫານທ່ຽງຢູ່ໃນ ສປປ ລາວນີ້. ທີ່ຈິງແລ້ວບໍ່ແມ່ນຫາກໍເລີ່ມເກີດຂຶ້ນໃນ 4-5 ປີ ຫຼື 10 ປີຂຶ້ນຫຼັງວ່າຊັ້ນຊະ, ມັນເລີ່ມຕັ້ງແຕ່ປີ 2002 ເປັນຕົ້ນມາເນາະ. ເຊິ່ງວ່າໃນຕອນນັ້ນແມ່ນຮູບແບບຂອງອາຫານ ມັນບໍ່ແມ່ນອາຫານທ່ຽງເທື່ອ, ມັນເປັນສະແນັກເນາະ, ເປັນອາຫານວ່າງຕອນ 10 ໂມງ, ເປັນການເຮັດຂະໜົມແປ້ງທອດວ່າຊັ້ນຊະ ໃຫ້ເດັກນ້ອຍກິນໃນໂຮງຮຽນຫັ້ນ. ຫຼັງຈາກນັ້ນ ຖືວ່າໂຄງການ LEAPS ໄດ້ເລີ່ມຕົ້ນເຮັດວຽກອາຫານທ່ຽງນີ້ ຖືວ່ານັບຕັ້ງແຕ່ທ້າຍປີ 2012 ເນາະ, ແຕ່ວ່າການປຸງແຕ່ງ ເລີ່ມວ່າປຸງແຕ່ງແທ້ໆຢູ່ໂຮງຮຽນເລີ່ມປີໃດແທ້ ລະແມ່ນວັນທີ 1 ເດືອນ 9 ປີ 2003 ເນາະ, ເຊິ່ງວ່າອັນນັ້ນເປັນຕອນທຳອິດທີ່ວ່າເລີ່ມນຳສະເໜີວຽກອາຫານທ່ຽງຢູ່ໃນໂຮງຮຽນ. ພາຍນັ້ນ ຫຼັງຈາກນັ້ນ 1 ປີເນາະ ກໍຖືວ່າທາງລັດຖະບານກໍຖືວ່າໄດ້ນຳພາທາງອົງການອາຫານໂລກ ແລະກະ CIS ນີ້ ຜູ້ທີ່ເຮັດວຽກກ່ຽວຂ້ອງກັບອາຫານທ່ຽງນີ້ ຮ່ວມກັນເນາະ ເຮັດນະໂຍບາຍສົ່ງເສີມອາຫານທ່ຽງໃນໂຮງຮຽນ ແລະກະໄດ້ຮັບການຮັບຮອງ ນະຕອນນັ້ນເປັນຕົ້ນມາ. ສຳລັບໂຄງການ LEAPS ກໍຖືວ່າເລີ່ມຕັ້ງແຕ່ປີ 2012 2013 ເປັນຕົ້ນມາເນາະ, ອັນນັ້ນເປັນໄລຍະທີໜຶ່ງເນາະ. ໂຄງການໄດ້ສືບຕໍ່ຈັດຕັ້ງປະຕິບັດມາຈົນຮອດເຟສ 2 ໄດ້ສິ້ນສຸດໃນປີ 2016 ໄດ້ສືບຕໍ່ເຟສ 2 ໃນປີ 2017. ຫຼັງຈາກນັ້ນ ຖືວ່າມີຫຼາຍໆເອກະສານເພີ່ມຂຶ້ນມາເນາະ ເປັນນິຕິກຳທີ່ກ່ຽວຂ້ອງກັບວຽກອາຫານທ່ຽງ ເຊັ່ນວ່າ ດຳລັດວ່າດ້ວຍອາຫານທ່ຽງໃນໂຮງຮຽນ ກໍຖືວ່າໄດ້ອອກມາ ໄດ້ຮັບການຮັບຮອງ ຂໍ້ຕົກລົງວ່າດ້ວຍໂຮງຮຽນຕົວແບບກ່ຽວກັບສົ່ງເສີມອາຫານທ່ຽງໃນໂຮງຮຽນ, ຄຳແນະນຳກ່ຽວກັບກະສິກຳໃນໂຮງຮຽນ ກໍຖືວ່າໄດ້ອອກມາຄຽງຄູ່ກັນໄປ. ນອກຈາກຫັ້ນກໍຖືວ່າມີບັນດາຂໍ້ຕົກລົງ ຫຼືເພິ່ນເອີ້ນວ່ານິຕິກຳລຸ່ມກົດໝາຍນີ້ອອກມາຫຼາຍ ທີ່ກ່ຽວຂ້ອງກັບວຽກອາຫານທ່ຽງ. ເວົ້າລວມແລ້ວ ບັນດານິຕິກຳທີ່ຮອງຮັບວຽກອາຫານທ່ຽງຢູ່ໃນ ສປປ ລາວ ເຮົານີ້ ຖືວ່າມີຫຼາກຫຼາຍ. ສຳລັບຂ້າພະເຈົ້າຄິດວ່າເກືອບຄົບເບິດທຸກດ້ານ, ຍັງແຕ່ເປັນອັນຍ່ອຍໆເທົ່ານັ້ນ ກ່ຽວຂ້ອງກັບການຄຸ້ມຄອງ. ໂຄງການ LEAP 2 ນີ້ຖືວ່າສິ້ນສຸດໃນຊ່ວງປີ 2021. ນະປັດຈຸບັນນີ້ບໍ່ແມ່ນເຟສ 2 ແລ້ວເດ້ ຕຸກຕາ, ມັນແມ່ນເຟສ 3 ແລ້ວເຈົ້າ. ເຊິ່ງວ່າໄດ້ເລີ່ມຕັ້ງແຕ່ທ້າຍປີ 2021 ເປັນຕົ້ນມາເນາະ. ເຊິ່ງວ່າໄລຍະນີ້ເປັນຄ່ອນຂ້າງໄລຍະທີ່ພິເສດໜ້ອຍໜຶ່ງ ເພາະວ່າຄັນເວົ້າເລື່ອງຄວາມຍືນຍົງ ແນ່ນອນ ຫຼັງຈາກສິ້ນສຸດໂຄງການ ແມ່ນໃຜຊິເປັນຜູ້ສືບຕໍ່ໃນຊ່ວງການຄ່ຽນຖ່າຍນີ້ ຊິມີວິທີການ ມີຂັ້ນຕອນແນວໃດແດ່? ເຊິ່ງວ່າເຟສນີ້ເປັນເຟສທີ່ເຮົາຈະລິເລີ່ມ ວ່າຊັ້ນຊະ ພິຈາລະນາເບິ່ງຂີດຄວາມສາມາດ ແລ້ວກະເລີ່ມຄ່ຽນຖ່າຍໃຫ້ກັບອັນນ່າ ຄູ່ງານຝ່າຍລັດຖະບານສືບຕໍ່ຕໍ່ໄປເນາະ. ຄັນເບິ່ງພາບລວມເນາະ ອັນນີ້ມັນບໍ່ແມ່ນຂອງໂຄງການ LEAPS ເນາະ ວ່າມີອີ່ຫຍັງແດ່ໃນວຽກອາຫານທ່ຽງ ເຊິ່ງຈະບໍ່ເບິ່ງຕັ້ງແຕ່ຂອງໂຄງການ TCS ຮັບຜິດຊອບຢູ່ເນາະ ອາດຈະເປັນທາງຄັງ World Food ຂອງ EDF ຫຼືອື່ນໆທີ່ລັດຖະບານເນາະ ເຮົາສາມາດແບ່ງອອກເປັນສີ່ສ່ວນໃຫຍ່ທີ່ປະກອບເຂົ້າໃນວຽກອາຫານທ່ຽງໃນໂຮງຮຽນນີ້. ອັນທີໜຶ່ງ ເວົ້າເຖິງເລື່ອງການມີໂພຊະນາການທີ່ເໝາະສົມເນາະ ເຊິ່ງຄັນມີໂພຊະນາການທີ່ເໝາະສົມ ກໍຊິເຮັດໃຫ້ສຸຂະພາບຂອງເດັກດີຂຶ້ນ ວ່າຊັ້ນຊະ. ເມື່ອເຂົາເຈົ້າສຸຂະພາບດີ ການມາຮຽນຂອງເຂົາເຈົ້າກໍຂາດໜ້ອຍລົງ ການຮຽນກໍດີຂຶ້ນ. ສ່ວນທີສອງ ມັນຊິກ່ຽວຂ້ອງກັບການຄ້ຳປະກັນສະບຽງອາຫານເນາະ. ໂດຍລວມແລ້ວແມ່ນໝາກຫົວໃຈຂອງວຽກອາຫານທ່ຽງກໍແມ່ນ ແນ່ນອນແຫຼະ ອາຫານເນາະ ຕ້ອງມີການສະໜອງອາຫານສົດທີ່ສະໝ່ຳສະເໝີ ບໍ່ວ່າຊິເປັນໃນຮູບຂອງການສະໜອງເປັນຮູບເງິນສົດ ຍົກຕົວຢ່າງຄືທາງຝ່າຍລັດຖະບານເພິ່ນໄດ້ອັນນ່າ ສະໜອງງົບປະມານໃຫ້ກັບໂຮງຮຽນເປັນຜູ້ຄຸ້ມຄອງໃນການຊື້ອາຫານສົດມາປຸງແຕ່ງອາຫານ. ອົງການອາຫານໂລກ ແລະກະ CIS ກໍຖືວ່າສະໜອງບາງອັນ ວ່າຊັ້ນຊະ ທີ່ເປັນອັນປະກອບໃຫ້ຊຸມຊົນນຳມາປຸງແຕ່ງເພື່ອເປັນອາຫານທ່ຽງໃຫ້ກັບນັກຮຽນ, ມີການສ້າງສວນຄົວໂຮງຮຽນ, ການປູກ, ການລ້ຽງ ແລະທີ່ຂາດບໍ່ໄດ້ກໍແມ່ນການປະກອບສ່ວນ. ໃນສ່ວນທີສາມເນາະ ຄັນເວົ້າເລື່ອງການແຕ່ງກິນສວນຄົວໂຮງຮຽນ ມັນກໍຕ້ອງເວົ້າເລື່ອງນ້ຳເນາະ ຕົວນີ້ມັນຈະຂາດບໍ່ໄດ້ ກໍຖືວ່າໃນວຽກອາຫານທ່ຽງນີ້ ອົງປະກອບທີ່ສຳຄັນໃນກິດຈະກຳທີ່ຕ້ອງມີກໍແມ່ນການປັບປຸງເລື່ອງການເຂົ້າເຖິງນ້ຳນີ້ ລວມທັງການສະໜອງ ຫຼື ປົວແປງສິ່ງອຳນວຍຄວາມສະດວກດ້ານສຸຂາອະນາໄມ ສຸຂາພິບານ ແລະກໍລວມທັງການຈັດກິດຈະກຳລ້າງມືທີ່ຖືກຕ້ອງ. ອັນທ້າຍສຸດ ສຸດທ້າຍທີ່ເຫັນຫຼາຍໆປະເທດເນາະ ໂດຍສະເພາະແມ່ນປະເທດທີ່ທຸກຍາກແດ່ ກຳລັງພັດທະນາແດ່ ທີ່ຢາກເຮັດໃຫ້ວຽກອາຫານທ່ຽງມີຄວາມຍືນຍົງນີ້ ມັນຂາດບໍ່ໄດ້ກໍແມ່ນການປະກອບສ່ວນຈາກຊຸມຊົນ ການມີສ່ວນຮ່ວມຂອງເຂົາເຈົ້າ ເພາະວ່າຄັນບໍ່ເລີ່ມສ້າງໂຕນີ້ຂຶ້ນມາ ບັດສຸດທ້າຍມັນກໍຊິເປັນອີ່ຫຍັງທີ່ໂຄງການສິ້ນສຸດ ແລ້ວກໍສິ້ນສຸດໄປຕາມໂຄງການ. ບັດນີ້ຂ້າພະເຈົ້າຈະມາລົງເລິກກ່ຽວກັບໂຄງການ LEAPS ຫຼື ໂຄງການສົ່ງເສີມໃຫ້ເດັກນ້ອຍໝົດທຸກຄົນໄດ້ເຂົ້າຮຽນໃນຊັ້ນປະຖົມສຶກສາ. ສຳລັບໂຄງການນີ້ແມ່ນຈັດຕັ້ງປະຕິບັດຢູ່ແຂວງສະຫວັນນະເຂດ ຕອນນີ້ເປັນໄລຍະທີສາມແລ້ວເນາະ. ເມື່ອກ່ອນຈະມີຢູ່ເຈັດເມືອງເນາະ ລວມທັງມີເມືອງອຸທຸມພອນ. ນະປັດຈຸບັນນີ້ຖືວ່າຍັງເຫຼືອແຕ່ ໃນໄລຍະສາມນີ້ຍັງເຫຼືອແຕ່ຫົກເມືອງເນາະ ມີເມືອງພະລານໄຊ, ອາດສະພອນ, ພະລານ, ພີນ, ວິລະ, ເຊໂປນ ແລະກະເມືອງນອງເນາະ ເຊິ່ງວ່າເປັນໂຄງການທີ່ໄດ້ຮັບການສະໜັບສະໜູນຈາກກະຊວງກະສິກຳສະຫະລັດອາເມລິກາ ໃນໄລຍະເວລາ 5 ປີ. ທີ່ຈິງແລ້ວໃນຕົວທຶນແທ້ໆທັງໝົດເລີຍແມ່ນ 23 ລ້ານໂດລາເນາະ, ແຕ່ວ່າໃນ MOU ທີ່ເຊັນກັບລັດຖະບານນີ້ມີພຽງແຕ່ 16 ເພາະວ່າໃນຊ່ວງທີ່ລໍຖ້າ MOU ຫັ້ນ ກໍຕ້ອງຂອບໃຈທາງລັດຖະບານ ເພາະວ່າມີບາງວຽກທີ່ເຮົາຕ້ອງໄດ້ຈັດຕັ້ງປະຕິບັດກ່ອນ, ເພິ່ນກໍຖືວ່າອຳນວຍຄວາມສະດວກເປັນຢ່າງດີໃນການຈັດຕັ້ງປະຕິບັດຊ່ວງລໍຖ້າ MOU. ພວກເຮົາຄາດວ່າເດັກນ້ອຍທີ່ໄດ້ຮັບຜົນປະໂຫຍດຈາກໂຄງການນີ້ ກໍຖືວ່າຊິມີຢູ່ 30,000 ກວ່າຄົນໃນ 302 ໂຮງຮຽນນີ້. ຄືຂ້າພະເຈົ້າໄດ້ເວົ້າໃນເບື້ອງຕົ້ນວ່າ ພວກເຮົາມີແຜນທີ່ຈະເບິ່ງເນາະ ວ່າຊັ້ນຊະ ຮຽນຮູ້ການຂຽນຖ່າຍຈາກໂຄງການນີ້ໄປຫາລັດຖະບານເນາະ ແລ້ວກະເຮັດວຽກຢ່າງໃກ້ຊິດຕິດແທດກັບຂະແໜງສຶກສາ ນັບຕັ້ງແຕ່ສູນກາງຈົນຮອດທ້ອງຖິ່ນ. ພວກເຮົາຍັງມີຄູ່ຮ່ວມງານເນາະ ທີ່ລວມທັງ World Food Program ກໍຊິແມ່ນອົງການຊ່ວຍເຫຼືອເດັກສາກົນ ເຊິ່ງວ່າເພິ່ນຮັບຜິດຊອບ component ທີ່ກ່ຽວຂ້ອງກັນກັບການສົ່ງເສີມການຮູ້ໜັງສືເນາະ ຫຼືວ່າ literacy. ສຳລັບໂຄງການ LEAPS ໄລຍະ 3 ກໍເປັນໄລຍະທີ່ຄ່ອນຂ້າງວ່າໜ້າດີໃຈທີ່ນອກຈາກທີ່ຊິມີອາຫານທີ່ໄດ້ຮັບຈາກຜູ້ໃຫ້ທຶນ ເປັນເຂົ້າສານເຈົ້າ ແກ່ນຖົ່ວເຫຼືອງ ຫຼື lentils ເນາະ ແລ້ວກໍມີນ້ຳມັນພືດຫັ້ນ ເພິ່ນຍັງອະນຸຍາດໃຫ້ເຮົາສາມາດຈັດຊື້ພາຍໃນທ້ອງຖິ່ນ ພາຍໃນປະເທດ ພາຍໃນຂົງເຂດ ເຊິ່ງຈະມີນົມຖົ່ວເຫຼືອງ ຜົງຖົ່ວດາວ ບໍ່ແນ່ໃຈວ່າອ້າຍນ້ອງເຮົາຍັງຈື່ບໍ່ເນາະ ຄັນໃຜໄປຕາດກວາງຊີ ແລ້ວເຫັນເຂົາເຈົ້າຂົ້ວຢູ່ລຸ່ມຫັ້ນ ຄືວ່າເພິ່ນເອົາຕົວນັ້ນແຫຼະມາບົດເປັນແປ້ງເນາະ ໃຫ້ໂປຣຕີນ ແລ້ວກໍມີໄຂ່ໄກ່ທີ່ຈັດຊື້ຈາກພາຍໃນປະເທດເຮົາເອງ. ກິດຈະກຳທີ່ທຳອິດທີ່ຢາກແລກປ່ຽນສູ່ຟັງກໍຊິເປັນທີ່ກ່ຽວຂ້ອງກັນກັບວຽກ literacy ເນາະ. ຄືຂ້າພະເຈົ້າໄດ້ເວົ້າສູ່ຟັງວ່າວຽກທີ່ກ່ຽວຂ້ອງກັນກັບການຝຶກຄູນັກຮຽນຊັ້ນປະຖົມຫຍັງຕ່າງໆຫັ້ນ ພວກເຮົາເຮັດວຽກຮ່ວມກັນກັບທີມງານຂອງອົງການຊ່ວຍເຫຼືອເດັກ. ສຳລັບວຽກກຸ່ມຮຽນຜ່ານການຫຼິ້ນ ແມ່ນອົງການ CS ເປັນຜູ້ຮັບຜິດຊອບເນາະ ຮ່ວມຈັດຕັ້ງປະຕິບັດກັບທີມງານຂອງກະຊວງເນາະ ກົມການສຶກສາກ່ອນໄວຮຽນແດ່ ສູນ LEAPS ເນາະ ສູນວິໄຈການສຶກສາ ແລ້ວກໍລວມທັງທີມງານຂັ້ນແຂວງ ຂັ້ນເມືອງ. ສິ່ງທີ່ຂ້າພະເຈົ້າໄດ້ກ່າວມາໃນເບື້ອງຕົ້ນຫັ້ນ ອັນທີ່ສຳຄັນ ແລະ ກໍຂາດບໍ່ໄດ້ທີ່ເຮັດກັບວຽກອາຫານທ່ຽງນີ້ ແມ່ນເວົ້າເລື່ອງນິຕິກຳທີ່ກ່ຽວຂ້ອງ ເພາະວ່າຄັນບໍ່ມີນິຕິກຳ ເຮົາບໍ່ຮູ້ວ່າເຮົາຈົບໄປແລ້ວເຮົາຊິເຮັດອີ່ຫຍັງ ວ່າຊັ້ນຊະ. ອັນນີ້ກໍດີໃຈທີ່ວ່າລັດຖະບານເພິ່ນກໍເຫັນໄດ້ຄວາມສຳຄັນ ແລ້ວກໍນອກຈາກນະໂຍບາຍວ່າດ້ວຍການສົ່ງເສີມອາຫານທ່ຽງແລ້ວ ເພິ່ນກໍຍັງໄດ້ສືບຕໍ່ເຮັດໃຫ້ມີດຳລັດວ່າດ້ວຍການສົ່ງເສີມອາຫານທ່ຽງນີ້ເກີດຂຶ້ນ. ນິຕິກຳທີ່ກ່ຽວຂ້ອງກັນ ທີ່ລຸ່ມກົດໝາຍລົງມາ ບໍ່ວ່າຊິເປັນຂໍ້ຕົກລົງຕ່າງໆເນາະ ລວມທັງແມ້ແຕ່ພາລະບົດບາດຂອງຄະນະພັດທະນາການສຶກສາຂັ້ນບ້ານ ກໍຖືວ່າໄດ້ຮັບການພັດທະນາ ແລະ ກໍເພິ່ນປັບປຸງໃຫ້ດີຂຶ້ນ. ເຊັ່ນປີທີ່ຜ່ານມານີ້ກໍຖືວ່າທາງກະຊວງສຶກສາກໍໄດ້ອອກ ເອີ້ນວ່ານິຕິກຳ ຫຼືວ່າຂໍ້ຕົກລົງກ່ຽວຂ້ອງກັນກັບພາລະບົດບາດຂອງຄະນະພັດທະນາການສຶກສາຂັ້ນບ້ານອອກມາເນາະ ເປັນບົດອີງ. ໜຶ່ງໃນຫັ້ນເພິ່ນກໍຕື່ມພາລະບົດບາດໃສ່ວ່າຕ້ອງໄດ້ມີສ່ວນຮ່ວມໃນວຽກອາຫານທ່ຽງ. ອັນທ້າຍສຸດ ສຸດທ້າຍໃນສິ່ງທີ່ກ່ຽວຂ້ອງກັບນິຕິກຳນີ້ ລະແມ່ນເວົ້າເລື່ອງການຫັນເປັນທັນສະໄໝຢ່າງໜັກແໜ້ນເນາະ. ໃນໂຄງການ LEAPS ໄລຍະທີ 3 ນີ້ ທາງກະຊວງເອງ ກໍຄືທາງໂຄງການນີ້ເຫັນໄດ້ວ່າ ເມື່ອມີການເບີກຈ່າຍງົບປະມານອອກມາເນາະ ລະບົບການຄຸ້ມຄອງງົບປະມານທາງດ້ານການເງິນໃນຂັ້ນໂຮງຮຽນນີ້ ຖືວ່າຍັງບໍ່ທັນມີທີ່ເປັນຮູບລັກສະນະທີ່ທັນສະໄໝ. ສະນັ້ນທາງສູນສົ່ງເສີມການສຶກສາຮຽນຮ່ວມ ກໍຄືກົມການເງິນຂອງກະຊວງສຶກສາ ແລະ ກະທາງໂຄງການນີ້ເຫັນໄດ້ວ່າ ໂອ້ ພວກເຮົາຕ້ອງໄດ້ພັດທະນາເພື່ອເຮັດໃຫ້ການຄຸ້ມຄອງງົບປະມານອາຫານທ່ຽງນີ້ ເລີ່ມຈາກນ້ອຍໆ ໃຫ້ມັນມີຄວາມເຂັ້ມແຂງໃນຕໍ່ໜ້າ ວ່າຊັ້ນຊະ. ຮັບປະກັນເລື່ອງການ ເອີ້ນວ່າຄຸ້ມຄອງໃນຂັ້ນໂຮງຮຽນໃຫ້ມີປະສິດທິພາບ ປະສິດທິຜົນ. ອັນນີ້ຖືວ່າແອັບປັດຈຸບັນນີ້ພວກເຮົາເລີ່ມທົດລອງນຳໃຊ້ຢູ່ສອງເມືອງເປົ້າໝາຍຂອງໂຄງການເນາະ ເມືອງອັດສະພອນ ແລະ ກະພະລານໄຊ ໃນ 103 ໂຮງຮຽນ. ເຊິ່ງວ່າຜູ້ຮັບນຳໃຊ້ຕົ້ນຕໍກໍແມ່ນ ຜອ ເນາະ ເປັນຜູ້ນຳໃຊ້. ເຊິ່ງວ່າເປັນລະບົບທີ່ໃຊ້ໄດ້ທັງອອນລາຍ ແລະ ກໍອອຟລາຍ ເຊິ່ງບາງບ່ອນເພິ່ນບໍ່ມີອິນເຕີເນັດ ກໍຖືວ່າສາມາດຄີຂໍ້ມູນເຂົ້າໄປໃສ່ເມື່ອໃດກໍຕາມທີ່ມີອິນເຕີເນັດ ລະບົບນີ້ກໍຊິຊິນຂໍ້ມູນຂຶ້ນມາ ເຊິ່ງວ່າມີການແບ່ງຂັ້ນໃນການຮັບຜິດຊອບລະບົບ ຕັ້ງຂັ້ນສູນກາງ ແຂວງ ແລະ ກໍເມືອງ. ໃນວຽກນີ້ເນາະ ດັ່ງທີ່ຂ້າພະເຈົ້າໄດ້ສະເໜີໃນເບື້ອງຕົ້ນວ່າ ມັນຂາດບໍ່ໄດ້ຄືການປະກອບສ່ວນຂອງຊຸມຊົນເນາະ ວຽກທີ່ສຳຄັນໃນວຽກນ້ຳບໍ ວຽກສວນຄົວໃນໂຮງຮຽນ ຫຼືແມ່ນວຽກທີ່ເຮັດວຽກກັບກຸ່ມຊາວກະສິກອນເນາະ. ຍົກຕົວຢ່າງຮູບດ້ານລຸ່ມທີ່ມີແມ່ຍິງແດ່ ຜູ້ຊາຍແດ່ ເຮັດຢູ່ຫັ້ນ ກໍຖືວ່າທາງໂຄງການນີ້ ບາງອຸປະກອນພວກເຮົາສາມາດສະໜອງໄດ້ ແຕ່ສິ່ງທີ່ເຮົາຕ້ອງການຈາກຊຸມຊົນກໍແມ່ນການປະກອບສ່ວນ ແລະ ກໍຄວາມເປັນເຈົ້າການຂອງເຂົາເຈົ້າເນາະ. ຢູ່ຮູບເບື້ອງຂວາມືນີ້ ທ່ານຊິເຫັນແມ່ຄົວເນາະ ກໍຖືວ່າເມື່ອຊຸມຊົນ ແລະ ກໍໂຮງຮຽນປູກຜັກຫັ້ນ ກໍຖືວ່າ ອັນນີ້ກໍເປັນຜະລິດຕະພັນຈາກສວນຫັ້ນ ນຳມາປຸງແຕ່ງເຂົ້າໃນໂຮງຮຽນ. ກຸ່ມຊາວກະສິກອນຢູ່ຮູບດ້ານກາງ ທາງກາງຫັ້ນ ກໍຖືວ່າເຂົາເຈົ້າເລັ່ງຜະລິດວ່າຊັ້ນຊະ ນອກຈາກຊິໄປຂາຍເປັນລາຍຮັບແລ້ວ ເຂົາເຈົ້າກໍຖືວ່າມີພັນທະປະກອບສ່ວນ ແລ້ວກໍສົ່ງເຂົ້າໂຮງຮຽນເປົ້າໝາຍຂອງໂຄງການຫັ້ນ. ອັນນີ້ກໍເປັນການເຮັດວຽກຮ່ວມກັນກັບຊາວກະສິກອນເນາະ ຂອງຫຼາຍພາກສ່ວນ. ກໍອີກເທື່ອໜຶ່ງກໍຕ້ອງຂອບໃຈທັງພະແນກກະສິກຳ ກະສິກຳເມືອງ ແລ້ວກໍທັງພະແນກສຶກສາ ແລ້ວກໍຫ້ອງການສຶກສາທິການ ແລະ ກິລາເມືອງ ທີ່ວ່າສຸມໃສ່ຊຸກຍູ້ໃຫ້ເຂົາເຈົ້າຫັ້ນ ທາງດ້ານ ເອີ້ນວ່າວິຊາການ ການຝຶກອົບຮົມຕ່າງໆ ກໍຖືວ່າໄດ້ເຮັດວຽກຮ່ວມກັນຝຶກໃຫ້ເຂົາເຈົ້າ. ໃນລີບ 3 ນີ້ ພວກເຮົາກໍຖືວ່າໄດ້ມີບາງອັນທີ່ໄດ້ເລີ່ມເຮັດແຕກຕ່າງອອກໄປເນາະ ຈາກລີບໃນຫຼາຍໆທີ່ຜ່ານມາ ກໍແມ່ນເລີ່ມເຮັດອັນ ເອີ້ນວ່າແຕ້ມຮູບໃສ່ຝາຫ້ອງນ້ຳ ຫຼືວ່າ latrine nudges ເນາະ ຖືວ່າເປັນອັນເຊີນຊວນໃຫ້ເດັກນ້ອຍວ່າຊັ້ນຊະ ຢາກເຂົ້າຫ້ອງນ້ຳ ເຫັນຫ້ອງນ້ຳແລ້ວຢາກເຂົ້າໄປເນາະ. ດັ່ງທີ່ທ່ານເຫັນໃນຮູບດ້ານເທິງນີ້ ພວກເຮົາເຮັດວຽກຮ່ວມກັນກັບໂຮງຮຽນວິຈິດສິນເນາະ ຢູ່ສະຫວັນນະເຂດນີ້. ສິ່ງທີ່ເຫັນໄດ້ທັນທີກໍແມ່ນເດັກນ້ອຍຫັ້ນ ເຂົາເຈົ້າໃຫ້ຄວາມສົນໃຈເນາະ ແລ້ວກໍຄືວ່າແຫຼະ ມັນມີສີສັນທີ່ສວຍງາມ ເຂົາເຈົ້າກໍຢາກໄປແດ່. ອັນຕົວໜຶ່ງທີ່ດີກໍແມ່ນ ເມື່ອກ່ອນເຮົາເຫັນໂປສເຕີລ້າງມືບໍ ອື່ນໆ ເວລາມີລົມມີຫຍັງມາແຫຼະ ເດັກນ້ອຍຫຼິ້ນບ່ອຍ ມັນຈະຈີກຊິຂາດເນາະ ແຕ່ວ່າຄັນເຮົາໄປແຕ້ມໃສ່ໃນຝາຫ້ອງນ້ຳແລ້ວ ມັນຊິຕິດຢູ່ຫັ້ນ ກໍຖືວ່າເປັນອັນໜຶ່ງທີ່ຂ້າພະເຈົ້າຄິດວ່າຄືຊິກຸ້ມດົນ. ອັນນີ້ກໍເປັນຊ່ວງທີ່ພວກເຮົາກຳລັງທົດລອງເບິ່ງເນາະວ່າ ສິ່ງດັ່ງກ່າວນີ້ ມັນຊິມີຜົນແນວໃດຕໍ່ກັນກັບການລ້າງມືຂອງເດັກນ້ອຍ ເລື່ອງຄຸນປະໂຫຍດຕ່າງໆ ໃນການນຳໃຊ້ຕົວຈິງ. ໃນວຽກອາຫານທ່ຽງ ໂຕໜຶ່ງທີ່ສຳຄັນກໍແມ່ນການມີສ່ວນຮ່ວມຂອງທັງຜູ້ໃຫ້ທຶນ, ຜູ້ຮ່ວມງານ ແລະກະຜູ້ໄດ້ຮັບຜົນປະໂຫຍດເອງເນາະ. ຮູບດ້ານຊ້າຍມືດ້ານເທິງນີ້ ທ່ານຊິເຫັນວ່າ ໃນການເຮັດວຽກຕົວຈິງເນາະ ບໍ່ແມ່ນຕັ້ງແຕ່ CS ກັບຄູ່ຮ່ວມງານ ກໍຄືກະຊວງສຶກສາເປັນຫຼັກເນາະ, ທັງຜູ້ໃຫ້ທຶນ ພາກສ່ວນຕ່າງໆໃນຂັ້ນບ້ານນີ້ຕ້ອງໄດ້ຮ່ວມກັນອີ່ຫຼີ ແລະເຂົ້າໃຈແຈ້ງວ່າຈຸດປະສົງຂອງວຽກອາຫານທ່ຽງນີ້ແມ່ນຫຍັງ, ໜ້າທີ່ຂອງແຕ່ລະພາກສ່ວນນີ້ແມ່ນຫຍັງ. ຊິເຫັນໄດ້ວ່າຮູບເບື້ອງຊ້າຍມືດ້ານລຸ່ມກໍຊິເຫັນວ່າຊຸມຊົນຫັ້ນ ບາງອັນເຮົາກໍສະໜອງໃຫ້ເຂົາເຈົ້າໄດ້ ແຕ່ຊຸມຊົນກໍຕ້ອງໄດ້ມາປະກອບສ່ວນ ບໍ່ວ່າຊິເປັນສິ່ງທີ່ເຂົາເຈົ້າຫາໄດ້ໃນທ້ອງຖິ່ນ ເພື່ອໃຫ້ເຮັດວຽກນີ້ເກີດຂຶ້ນ. ເດັກນ້ອຍເຂົາເຈົ້າກໍ ການປະກອບສ່ວນຂອງເຂົາເຈົ້າ ບາງອັນເຂົາເຈົ້າກໍເຮັດໄດ້ ບາງອັນບໍ່ເຮັດໄດ້ ກໍຕ້ອງໄດ້ໃຫ້ເຂົາເຈົ້າມາມີສ່ວນຮ່ວມ ປູກຈິດສຳນຶກ ສ້າງຄວາມເປັນເຈົ້າການໂຕນີ້ນັບຕັ້ງແຕ່ເຂົາເຈົ້າຍັງນ້ອຍຍັງໄວຂຶ້ນເນາະ. ຄັນເວົ້າເລື່ອງການມີສ່ວນຮ່ວມ ມີວຽກໜຶ່ງທີ່ຂ້າພະເຈົ້າເຫັນວ່າເປັນອັນພົ້ນເດັ່ນ ແລະກະຢາກຂໍແລກປ່ຽນ ກໍແມ່ນເວົ້າເລື່ອງຄວາມພະຍາຍາມເນາະ ຂອງສາມຂະແໜງການວ່າຊັ້ນຊະ ມີທັງສຶກສາ, ສາທາ, ກະສິກຳເນາະ. ຖ້າແມ່ນສາທາກໍຊິມີທັງສູນໂພຊະນາການແດ່, ກົມກວດກາ, ຂ້າພະເຈົ້າກໍບໍ່ຈື່ຊື່ບັນດາຂະແໜງຂອງເພິ່ນເນາະ, ແຕ່ວ່າເຂົາເຈົ້າເຫຼົ່ານີ້ຮ່ວມກັບ CS ນີ້ ກຳລັງພະຍາຍາມສ້າງຄຳແນະນຳກ່ຽວກັບການປຸງແຕ່ງອາຫານເນາະ ໃຫ້ກັບແມ່ຄົວໃນໂຮງຮຽນເປັນລັກສະນະທີ່ງ່າຍດາຍ. ພວກເຮົາຫວັງວ່າຄຳແນະນຳດັ່ງກ່າວນີ້ຊິສຳເລັດພາຍໃນມໍ່ໆນີ້ ເພື່ອໃຫ້ສາມາດນຳໄປໃຊ້ຢູ່ໃນຂັ້ນໂຮງຮຽນເນາະ. ອັນນີ້ແມ່ນບໍ່ເວົ້າເລື່ອງວິຊາການທີ່ເປັນລັກສະນະສູງໆເນາະ ເພາະວ່າແມ່ຄົວເຮົາຫຼາຍໆບ້ານກໍອ່ານໜັງສືກໍຍັງທ້າທາຍຢູ່ວ່າຊັ້ນຊະ. ກໍຖືວ່າຊິເຮັດອັນງ່າຍໆ ເພື່ອໃຫ້ເຂົາເຈົ້າເຂົ້າໃຈໂດຍພື້ນຖານກ່ຽວກັບວຽກສຸຂະນາໄມ ສຸຂາພິບານ ເວົ້າເຖິງການປຸງແຕ່ງອາຫານທີ່ມີໂພຊະນາການ. ໄດ້ມີອີກຕົວໜຶ່ງທີ່ພວກເຮົາກຳລັງຊິດຳເນີນ ຖືວ່າແຈກຢາຍໃຫ້ກັບໂຮງຮຽນ ກໍແມ່ນກ່ອງສີຂຽວເນາະ ເຊິ່ງວ່າເປັນອຸປະກອນທີ່ມີການຮຽນຮູ້ຕ່າງໆຫຼາຍຢູ່ນີ້ ເຊິ່ງຄູສາມາດນຳໃຊ້ເຂົ້າໄປໃນການຮຽນການສອນໄດ້ເລີຍ. ໃນບົດຮຽນທີ່ຖອດຖອນໄດ້ໂດຍລວມເນາະ ທີ່ກ່ຽວຂ້ອງກັບການຮ່ວມມືຫັ້ນ ກໍຖືວ່າສິ່ງທີ່ສຳຄັນກໍຕ້ອງໄດ້ຮັບປະກັນການປະສານງານທັງໂຄງການເອງ ແລະກໍພາກສ່ວນທີ່ກ່ຽວຂ້ອງທີ່ເວົ້າມານີ້ ຢ່າງໃກ້ຊິດຕິດແທດເປັນປົກກະຕິ ທັງແບບທາງການ ແລະ ບໍ່ເປັນທາງການເນາະ. ດ້ານຄວາມລະອຽດນິຕິກຳ ກໍຄື MOU ຫັ້ນ ກໍຕ້ອງໄດ້ສຸມໃສ່ໃຫ້ມັນລະອຽດ ແລ້ວກໍຂຽນໄວ້ຢ່າງຄັກແນ່ວ່າມີອັນໃດທີ່ຕ້ອງໄດ້ປະຕິບັດ. ສິ່ງທີ່ຂາດບໍ່ໄດ້ກໍແມ່ນນິຕິກຳເນາະ. ຂ້າພະເຈົ້າກໍຊົມເຊີຍທາງກະຊວງສຶກສາທີ່ວ່າສຸມໃສ່ອີ່ຫຼີ ໃຫ້ມີນິຕິກຳຮອງຮັບກ່ຽວກັບວຽກອາຫານທ່ຽງນີ້. ນອກຈາກນັ້ນ ເພິ່ນກໍຍັງແຕ່ງຕັ້ງຄະນະຮັບຜິດຊອບ ນັບຕັ້ງແຕ່ຂັ້ນສູນກາງຈົນຮອດຂັ້ນບ້ານ, ຂັ້ນບ້ານກໍແມ່ນຄະນະພັດທະນາການສຶກສາຂັ້ນບ້ານທີ່ຮັບຜິດຊອບວຽກນີ້. ການສ້າງຂີດຄວາມສາມາດຈາກທາງໂຄງການນີ້ ນອກຈາກຊິມີສ່ວນຮ່ວມແລ້ວ ກໍຕ້ອງວາງແຜນທີ່ເປັນຍຸດທະສາດວ່າ ຊິສ້າງໃຫ້ໃຜໃນລະດັບຕ່າງໆຂອງການຂີດຄວາມສາມາດນີ້ ບ່ອນໃດທີ່ວ່າຍັງຂາດຢູ່ເນາະ. ຍົກຕົວຢ່າງ ຄັນເວົ້າວ່າຄະນະພັດທະນາການສຶກສາຂັ້ນບ້ານ ພວກເຮົາກໍໃຊ້ເຄື່ອງມືການປະເມີນຂີດຄວາມສາມາດຂອງຊຸມຊົນ ຫຼືພາສາອັງກິດເພິ່ນວ່າ Community Capacity Assessment Tool ເນາະ, ເຊິ່ງວ່າພວກເຮົາໄດ້ໃຊ້ຕົວນີ້ເພື່ອໄປປະເມີນວ່າຂົງເຂດໃດກັນແທ້ທີ່ຍັງຕ້ອງການການ ເອີ້ນວ່າສ້າງຂີດຄວາມສາມາດ, ອັນໃດທີ່ຍັງຂາດ, ອັນໃດທີ່ຕ້ອງໄດ້ເສີມ, ເພາະວ່າທຸກບ້ານຈະມີຂີດຄວາມສາມາດທີ່ແຕກຕ່າງກັນ. ໃນການເຮັດວຽກກໍຖືວ່າມີການເປີດກວ້າງ ແລະ ກະການສະໜັບສະໜູນເທົ່າທີ່ເຮົາເຮັດໄດ້ວ່າຊັ້ນຊະ, ອັນໃດທີ່ສາມາດຊັບພອດກັນເຊິ່ງກັນແລະກັນກັບຜູ້ຮ່ວມງານ ກໍຖືວ່າມີການແລກປ່ຽນກັນຢ່າງກົງໄປກົງມາຢູ່ສະເໝີ. ການແລກປ່ຽນບົດຮຽນຈາກໂຄງການເຮົາເອງກັບບ່ອນອື່ນ ແລະ ກະພາຍໃນຂອງເຮົາເອງ ກໍຕ້ອງໃຫ້ມີລັກສະນະທີ່ເປັນປົກກະຕິ, ເພາະວ່າບາງບົດຮຽນຈາກຕ່າງປະເທດກໍບໍ່ສາມາດນຳໃຊ້ກັບປະເທດລາວໄດ້. ບາງຢ່າງໄປຮຽນຢູ່ຊຽງຂວາງ ກໍຖືວ່າສາມາດນຳມາຈັດຕັ້ງປະຕິບັດໄດ້. ອັນນີ້ເປັນສິ່ງທີ່ຂ້າພະເຈົ້າຄິດວ່າໃນຕໍ່ໜ້າອາດຊິແລກປ່ຽນກັບໂຄງການອື່ນໆທີ່ເຮັດວຽກ ບໍ່ແມ່ນແຕ່ກັບອາຫານທ່ຽງ, ເວົ້າເລື່ອງໂພຊະນາການ, ການສົ່ງເສີມກະສິກຳຕ່າງໆ, ກໍຖືວ່າຢາກໃຫ້ຜູ້ຮ່ວມງານຢູ່ທາງສະຫວັນນະເຂດນີ້ ໄດ້ໄປແລກປ່ຽນບົດຮຽນ ຫຼືວ່າໄປຮຽນຮູ້ເອົາສິ່ງໃໝ່ໆອັນອື່ນ, ເຊິ່ງວ່າບາງອັນຢູ່ໃນ ສປປ ລາວເຮົານີ້ກໍມີແລ້ວ. ອັນຕໍ່ໄປກໍແມ່ນການເຊື່ອມສານເອົາວຽກຂອງໂຄງການນີ້ເຂົ້າໃນແຜນງານຂອງຜູ້ຮ່ວມງານ. ສຳລັບ CS ແລ້ວກໍຖືວ່າພະຍາຍາມສະໜັບສະໜູນໃຫ້ເພິ່ນນີ້ຖືວ່າມີການນຳເອົາກິດຈະກຳ, ເພາະວ່າເຮົາເປັນພຽງແຕ່ໜຶ່ງນ້ອຍໆໃນວຽກຂອງເພິ່ນຫຼາຍໆອັນ ເຂົ້າໄປໃສ່ໃນແຜນລວມທົ່ວໄປ ເພື່ອເຮັດໃຫ້ວຽກດັ່ງກ່າວນີ້ບໍ່ມີຄວາມທັບຊ້ອນ. ນອກຈາກຫັ້ນກໍແມ່ນແນ່ນອນລະຕ້ອງໄດ້ເຄົາລົບການເຮັດວຽກເຊິ່ງກັນແລະກັນ, ເປີດໃຈຮັບຟັງຄຳຕຳໜິຕິຊົມຢ່າງກົງໄປກົງມາເນາະ ແລະກໍເປັນເຈົ້າການ ທັງທາງຝ່າຍໂຄງການເອງ, ທັງຄູ່ຮ່ວມງານເອງ ຕ້ອງມີລັກສະນະວິຊາການເຂົ້າຮ່ວມກັນນຳ. ເພື່ອຮັບປະກັນຄວາມຍືນຍົງຫັ້ນ ພວກເຮົາກໍຖືວ່າມີຫຼາຍຢ່າງທີ່ຕ້ອງໄດ້ເຮັດວຽກ ແລະກໍປະສານງານກັນເນາະ. ແຜນໃນການຮັບຮອງການຄ່ຽນຖ່າຍນີ້ກໍຕ້ອງໄດ້ເຮັດຮ່ວມກັນ, ການປະເມີນການສ້າງຂີດຄວາມສາມາດກໍຕ້ອງໄດ້ເຮັດຮ່ວມກັນເນາະ. ຕົວຢ່າງ ການປະເມີນຂີດຄວາມສາມາດກົງຈັກອັນໃຫຍ່ໆ ແລະກໍຄືເຄື່ອງມື CCA ທີ່ຂ້າພະເຈົ້າໄດ້ແລກປ່ຽນໃນເບື້ອງຕົ້ນຫັ້ນ. ການສ້າງຂີດຄວາມເຂັ້ມແຂງໃຫ້ບ້ານ ແລະກະທາງໂຮງຮຽນນີ້ ອັນນີ້ເປັນສິ່ງທີ່ຂາດບໍ່ໄດ້ເລີຍວ່າຊັ້ນຊະ. ຕ້ອງໄດ້ມີການແລກປ່ຽນ ເປີດໃຈນຳກັນວ່າອັນໃດແດ່ທີ່ທາງບ້ານຍັງເຮັດບໍ່ໄດ້, ອັນໃດຊິເປັນສິ່ງທ້າທາຍ. ວຽກໃນການວາງແຜນແຕ່ລະດ້ານກໍຕ້ອງໄດ້ຮ່ວມກັນວ່າຊັ້ນຊະ. ການທົດລອງຮຽນຮູ້ອັນໃໝ່ໆ, ຖອດຖອນບົດຮຽນໃໝ່ໆ ກໍຕ້ອງໄດ້ເຮັດຮ່ວມກັນ ເຊັ່ນ ວຽກກະສິກຳທີ່ເຮົາກຳລັງເຮັດຢູ່ໃນສາມເມືອງ, ມີເມືອງພີນ, ເຊໂປນ ແລະກະເມືອງນອງນີ້ ກໍຖືວ່າເປັນວຽກໃໝ່ທີ່ CIS ພະຍາຍາມເຊື່ອມສານເຂົ້າມາ ແລະກະຕ້ອງໄດ້ຮຽນຮູ້ນຳກັນ ເຮັດແນວໃດຊິມີຄວາມຍືນຍົງເນາະ. ອັນນີ້ກໍແມ່ນຕ້ອງໄດ້ ເອີ້ນວ່າທົດລອງນຳກັນ ທັງຮຽນທັງເຮັດເນາະ. ອັນນີ້ກໍໄດ້ ໂຕທີ່ຂາດບໍ່ໄດ້ເລີຍແມ່ນການຫັນເປັນທັນສະໄໝ ກໍຕ້ອງມີຄຳໝັ້ນສັນຍາຮ່ວມກັນ ເພາະວ່າເທັກໂນໂລຊີໃນປັດຈຸບັນນີ້ສາມາດຊ່ວຍເຮົາຫຼາຍວ່າຊັ້ນຊະ. ຍົກຕົວຢ່າງ ການຄຸ້ມຄອງງົບປະມານຕ່າງໆ ໃນຂັ້ນບ້ານບໍ ຂັ້ນໂຮງຮຽນ ແທນທີ່ຊິໃຊ້ແບບເຈ້ຍຄືເກົ່າ ດຽວນີ້ເທັກໂນໂລຊີມັນກໍຊ່ວຍໄປລະບັກຫຼາຍໆ ແຕ່ວ່າຄຳໝັ້ນສັນຍາໂດຍຄວາມຈິງໃຈຂອງການຊ່ວຍເຫຼືອນີ້ ກໍຕ້ອງຮ່ວມກັນຈັດຕັ້ງປະຕິບັດແທ້ໆ. ເຖິງຊິມີໂທລະສັບງາມໆ ແທັບເລັດງາມໆ ໃນການນຳໃຊ້ ຫຍັງກໍເຂົ້າໃນວຽກງານ ຄັນເຮົາບໍ່ເຫັນຄວາມສຳຄັນຂອງມັນ ກໍຖືວ່າຊິປະໃຫ້ລະບົບເຫຼົ່ານັ້ນຖິ້ມໄປຊື່ໆເນາະ. ອັນສຸດທ້າຍກໍຕ້ອງແມ່ນ ບໍ່ວ່າຊິມີຜົນງານອັນໃດກໍຕ້ອງໄດ້ຮ່ວມກັນວ່າຊັ້ນຊະ ເອີ້ນວ່າແລກປ່ຽນສະເຫຼີມສະຫຼອງຜົນງານຮ່ວມກັນ. ຂ້າພະເຈົ້າຊິຂໍໂຈະເທົ່ານີ້ເນາະ ແລ້ວກໍເປີດເວທີໃຫ້ບັນດາທ່ານໄດ້ມີຄຳເຫັນ ຄຳແນະນຳເພີ່ມເຕີມ ຫຼືລວມທັງຄຳຖາມເນາະ. ຂໍຂອບໃຈ. ຂອບໃຈອ້າຍວັດວິຊາຫຼາຍໆ. ເປັນອັນບົດຮຽນທີ່ວ່າໜ້າສົນໃຈຫຼາຍເນາະ ແລະເຫັນອັນນ່າ ມີຫຼາຍໆຂໍ້ທີ່ວ່າເປັນບົດຮຽນທີ່ທາງໂຄງການໄດ້ຖອດຖອນໄດ້ເນາະ ອັນໃນເລື່ອງຂອງການເຮັດໃຫ້ໂຄງການມັນມີປະສິດທິຜົນ ແລ້ວກະມີຄວາມຍືນຍົງ. ອັນເບື້ອງຕົ້ນເວົ້າວ່າເປັນໂຄງການໄລຍະ 2 ບໍ່ແມ່ນເນາະ ອ້າຍວັດວິຊາເນາະ ເປັນໄລຍະທີ 3 ແລ້ວ ນ້ອງເວົ້າຜິດ. ເຈົ້າ. ອັນ ຄັນຊັ້ນ ເວລາທີ່ເຫຼືອຂອງພວກເຮົາເນາະ ແມ່ນເປີດໃຫ້ທຸກທ່ານຢູ່ໃນນີ້ ແມ່ນໃຜມີຄຳຖາມເນາະ ຫຼືວ່າອັນເຮັດວຽກງານໃນລັກສະນະແບບດຽວກັນ ຄ້າຍໆກັນ ແລະມີອັນຢາກມາແລກປ່ຽນກັບອັນນ່າ ເວທີສົນທະນາພວກເຮົາມື້ນີ້ ກະເຊີນໄດ້ເນາະ ຕາມສະບາຍເລີຍເດີເຈົ້າ. ເຈົ້າ ສະບາຍດີຕຸກຕາ. ສະບາຍດີເດີ ເຈົ້າ ຂອບໃຈຫຼາຍໆ ວັດວິຊາທີ່ວ່າແຊ information ນຳພວກເຮົາເນາະ. ເອື້ອຍຢາກຖາມແດ່ ເພາະວ່າປະສົບການຂອງສູນໂພຊະນາການທີ່ວ່າເພິ່ນເຮັດອັນອາຫານທ່ຽງຢູ່ໃນໝູ່ບ້ານຫັ້ນນະ ແລ້ວເຮົາມີບັນຫາເລື່ອງການສະໜອງໄຂ່ເນາະ. ຄຳຖາມທີໜຶ່ງກໍຄືວ່າ ການສະໜອງໄຂ່ໃນໂຮງຮຽນຫັ້ນນະ ມັນບໍ່ເກີດບັນຫາວ່າເປັນໄຂ່ເນົ່າແມ່ນຫຍັງບໍ່? ເພາະວ່າຈົນໂຄງການນັ້ນເອີ້ນວ່າໂຄງການໄຂ່ເນົ່າເນາະ ຕອນສະໄໝເຮັດນຳລັດຫັ້ນນະເນາະ ໂຕທີໜຶ່ງເນາະ ເພິ່ນແກ້ໄຂບັນຫາແນວໃດໄຂ່ເພິ່ນຈຶ່ງບໍ່ເນົ່າ? ແລ້ວໂຕທີສອງ ເຫັນເພິ່ນວ່າເພິ່ນອັນໄດ້ provide ອັນ ເພິ່ນໃຫ້ອັນ ນ້ຳນົມແລັກຕາຊອຍ. ແລ້ວບາດນີ້ເມື່ອໃຫ້ນ້ຳນົມແລັກຕາຊອຍ ແນ່ນອນເຮົາຕ້ອງຄິດຫາກ່ອງມັນເນາະ ວ່າກ່ອງມັນຫັ້ນເພິ່ນມີການກຳຈັດຄືແນວໃດ ເພື່ອວ່າໃຫ້ຫຼຸດຜ່ອນຂີ້ເຫຍື້ອລົງ ແມ່ນຫຍັງຕ່າງໆເນາະ. ແລ້ວໂຕທີສາມ ເອື້ອຍຢາກຮູ້ວ່າປັດຈຸບັນນີ້ຂໍ້ມູນທີ່ວ່າເພິ່ນເວົ້າວ່າເພິ່ນເອັນເຕີເຂົ້າ ບໍ່ໄດ້ໃສ່ເຈ້ຍຫຍັງນະ ແລ້ວທາງກະຊວງສຶກສາເພິ່ນຈະມີຫຍັງເກາະ ເວັບໄຊທີ່ວ່າມີລະບົບ ຄ້າຍຄືຢູ່ສາທາແມ່ນ DSIS 2 ເນາະ ແຕ່ວ່າຢູ່ກະຊວງສຶກສາມັນຈະແມ່ນ DMIS EMIS ບໍ ຫຍັງນີ້ແຫຼະ ເຮົາໄດ້ເອົາເຂົ້າຢູ່ໃນ ລິງເຂົ້າຢູ່ໃນຊິສເຕັມຂອງເພິ່ນບໍ່? ໃນກໍລະນີທີ່ວ່າເຮົາເຂົ້າໄປໃນເວັບໂຕນັ້ນ ແລ້ວເຮົາຢາກຮູ້ຂໍ້ມູນຂອງ LEAP ຊີ້ ມັນລິງເຂົ້າບໍ່? ອັນນີ້ກໍຂອບໃຈຫຼາຍໆເນາະ ກໍມີແຕ່ເທົ່ານັ້ນ ຂອບໃຈ. ຂອບໃຈຫຼາຍໆ ດຣ. ລະຕິພອນ. ຂ້າພະເຈົ້າຊິຂໍເລີ່ມຈາກຄຳຖາມທີໜຶ່ງເນາະ ກ່ຽວກັບການສະໜອງໄຂ່ ກະມີຄວາມເປັນຫ່ວງຢູ່ໃນເບື້ອງຕົ້ນ ເພາະວ່າໄຂ່ມັນມີອາຍຸຕັ້ງປະມານ 3 ເຖິງ 4 ທິດວ່າຊັ້ນ ເປັນຫ່ວງວ່າຮອດໂຮງຮຽນແລ້ວພໍດີເປັນໄຂ່ເນົ່າ. ສຳລັບພວກເຮົານີ້ກໍຖືວ່າຊອກຫາຜູ້ສະໜອງໄຂ່ນີ້ ແລະກໍໄດ້ມີການເຮັດສັນຍາ ເອີ້ນວ່າການຂົນສົ່ງທີ່ຄ່ອນຂ້າງວ່າຕ້ອງໃຫ້ໄວທີ່ສຸດເທົ່າທີ່ເປັນໄປໄດ້ເນາະ. ເຊິ່ງວ່າໃນການຂົນສົ່ງຕົວຈິງຫັ້ນ ມັນຊິໃຊ້ ຄັນແມ່ນນັບຈາກມື້ທີ່ວ່າໄຂ່ອອກຈາກແມ່ໄກ່ ກໍຊິແມ່ນຈົນຮອດບ້ານ ກໍຊິຕົກຢູ່ປະມານ 5 ເຖິງ 7 ວັນເນາະ ຖືວ່າເພື່ອລົງໄປແຕ່ລະບ້ານ. ອັນນີ້ແມ່ນສະເລ່ຍເນາະ ວ່າບ້ານຢູ່ໃກ້ຢູ່ໄກ ກໍຖືວ່າໃນການປະລິມານທີ່ຄິດໄລ່ຫັ້ນ ເຂົາເຈົ້າກໍຊິສາມາດໄດ້ໄຂ່ໄກ່ພຽງແຕ່ 2 ອາທິດເນາະ ທຸກໆ 2 ອາທິດ ຈະມີການສະໜອງລົງໄປ ເພື່ອເຮັດໃຫ້ໂຕໃດທີ່ໄປກ່ອນ ແລະກໍໄດ້ນຳໃຊ້ກ່ອນ. ອັນນີ້ກໍເປັນວິທີໜຶ່ງທີ່ພວກເຮົາເຮັດ ແລະກໍແນ່ນອນລະ ການຂົນສົ່ງກໍບໍ່ແມ່ນບໍລິສັດມີແຕ່ລົດຄັນດຽວ ຊັ້ນນັ່ງເລາະໄປສົ່ງ 302 ໂຮງຮຽນນີ້ ຖືວ່າເດືອນໜຶ່ງກໍອາດຊິບໍ່ແລ້ວ ແຕ່ກໍພວກເຮົາໄດ້ມີການເຊັນສັນຍາກັນຄັກແນ່ວ່າ ນັບຈາກໄຂ່ທີ່ມາຮອດສາງຢູ່ແຂວງສະຫວັນນະເຂດນີ້ ຈະມີເວລາພຽງແຕ່ 3 ຫາ 5 ວັນເທົ່ານັ້ນ ສູງສຸດວ່າຊັ້ນ ໃນການຈັດສົ່ງໄປ. ອັນນີ້ກໍຖືວ່າໃນໄລຍະທີ່ຜ່ານມາ ກໍຖືວ່າພວກເຮົາກໍບໍ່ພົບເຫັນບັນຫາອັນໃດທີ່ເກີດຂຶ້ນເນາະ. ຍົກຕົວຢ່າງກໍແນ່ນອນ ກໍຈະມີໄຂ່ແຕກເປັນບາງອັນທີ່ບໍ່ເຫັນ ແຕ່ກໍສາມາດຈັດສັນອອກໄປໄດ້. ສຳລັບໂຕທີສອງ ເວົ້າເລື່ອງການສະໜອງນົມເນາະ ຖືວ່າແນ່ນອນແຫຼະ ສິ່ງກິນໄປແລ້ວກໍຖືວ່າກ່ອງມັນເອົາໄປໃສເນາະ. ໂຕໜຶ່ງກໍມີແຕ່ບາງໂຮງຮຽນເທົ່ານັ້ນທີ່ສາມາດນຳໃຊ້ເອົາໄປເຮັດຫັດຖະກຳເນາະ ເປັນສາດປູ. ແຕ່ວ່າໂຕທີ່ເຫຼືອຢູ່ໃນໂຮງຮຽນອື່ນໆຫັ້ນ ກໍຖືວ່າພວກເຮົາໄດ້ເຮັດສັນຍາກັບບໍລິສັດຂົນສົ່ງ ເພື່ອນຳເອົາກ່ອງດັ່ງກ່າວຫັ້ນກັບຄືນມາ ໄປຖິ້ມໃນບ່ອນທີ່ທາງພາກລັດເພິ່ນຈັດສັນໄວ້ໃນແຕ່ລະເມືອງ ລວມທັງໃນໂຕເທດສະບານຢູ່ສະຫວັນນະເຂດນີ້ ກໍຖືວ່າເຮັດໃຫ້ບັນດາກ່ອງເຫຼົ່ານັ້ນເນາະ ຖືວ່າບໍ່ ເອີ້ນວ່າມີຄວາມສະຊາຍ ຫຼັງຈາກທີ່ເຂົາເຈົ້າ ທີ່ເດັກກິນນົມແລ້ວ. ອັນນີ້ກໍເປັນວິທີໜຶ່ງ ແຕ່ກໍແນ່ນອນ ແຕ່ກໍຫຼີກລ່ຽງບໍ່ໄດ້ເນາະ ໃນສິ່ງທ້າທາຍຫັ້ນ ເພາະວ່າບາງໂຮງຮຽນກໍຖືວ່າສຸມໃສ່ຈັດຕັ້ງປະຕິບັດ ແລະກໍທົດລອງເອົາໄປເຮັດ ກໍເປັນໄປເປັນຢ່າງດີ. ແຕ່ວ່າໃນບາງໂຮງຮຽນກໍຖືວ່າຕ້ອງໄດ້ການສະໜັບສະໜູນອີກຕື່ມ ນຳພາອີກຕື່ມເນາະ. ມັນແມ່ນຄວາມເປັນເຈົ້າການຂອງຄູ ແລະກໍເດັກນ້ອຍ ມັນຕ້ອງໄດ້ເລີ່ມສ້າງໄປນຳກັນວ່າຊັ້ນຊະ. ເບິ່ງຄືວ່າມັນຊິສວຍງາມ ຫຼັງຈາກກິນແລ້ວ ແລ້ວກໍຖິ້ມອອກມາ ມັນມີຄົນໄປເກັບ ມັນບໍ່ແມ່ນຈັ່ງຊັ້ນ. ມັນຕ້ອງເວົ້າເຖິງການເອົາໃສ່ຖົງຢາງ ຖົງທີ່ພວກເຮົາເອົາໄປສະໜອງຫັ້ນ ທຸກຄົນຕ້ອງເປັນເຈົ້າການນຳກັນ ຮ່ວມນຳກັນເຮັດ ເພື່ອໃຫ້ການຈັດການກັບສິ່ງເສດເຫຼືອດັ່ງກ່າວຫັ້ນມີປະສິດທິພາບ ປະສິດທິຜົນ. ສຳລັບອັນທີສາມ ເວົ້າເລື່ອງລະບົບການຄຸ້ມຄອງນີ້ ສຳລັບ CS ທີ່ທົດລອງທຸກມື້ນີ້ ລະບົບລະແມ່ນລະບົບການຄຸ້ມຄອງງົບປະມານເນາະ ເວົ້າເລື່ອງເງິນສະເພາະວ່າຊັ້ນຊະ. ສ່ວນໂຕທີ່ເວົ້າວ່າ ຍົກຕົວຢ່າງວ່າຜົນໄດ້ຮັບເປັນຕົວຊີ້ບອກຕ່າງໆ ທີ່ຊິລິງເຂົ້າກັບທາງສູນ EMIS ຂອງກະຊວງສຶກສາຫັ້ນ ຖືວ່າໂຕນັ້ນເປັນພາກສ່ວນໂຕໜຶ່ງທີ່ທາງກະຊວງສຶກສາ ແລະກະອົງການອາຫານໂລກ ຕາມທີ່ໄດ້ຍິນມາ ຖືວ່າກຳລັງປັບປຸງຢູ່ ເຮັດໃຫ້ລະບົບດັ່ງກ່າວຫັ້ນມີການເຊື່ອມສານກັນ. ທາງ CS ເອງກໍຖືວ່າໄດ້ມີສ່ວນຮ່ວມ ໄດ້ເຂົ້າຮ່ວມກອງປະຊຸມກັບເພິ່ນໃນການປັບປຸງແອັບດັ່ງກ່າວຢູ່ ແລະກະພ້ອມທີ່ຊິສືບຕໍ່ໃຫ້ການສະໜັບສະໜູນ ເຮັດໃຫ້ແອັບດັ່ງກ່າວເຂົ້າໄປເຊື່ອມສານເຂົ້າຫາກັນ ແລະກະໃຫ້ພາກສ່ວນທີ່ກ່ຽວຂ້ອງສາມາດເຂົ້າເຖິງຂໍ້ມູນທີ່ເອີ້ນວ່າສາມາດໄປ ເອີ້ນນຳໃຊ້ໃນພາບທີ່ເປັນວົງກວ້າງໄດ້ຕື່ມ. ຂອບໃຈຫຼາຍໆ. ເຈົ້າ, ທ່ານອື່ນໆເດ ມີຄຳຖາມເພີ່ມເຕີມບໍ່? ຫຼືຢາກແລກປ່ຽນກໍໄດ້ເດີ, ບໍ່ເປັນຄຳຖາມກໍໄດ້, ເປັນຂໍ້ແລກປ່ຽນກໍໄດ້ ຈາກໂຄງການທີ່ພວກເຮົາເຮັດຢູ່. ສະບາຍດີ. ສະບາຍດີເອື້ອຍດວງ. ໂດຍ ສະບາຍດີ. ເຈົ້າ ຂໍໂທດຫຼາຍໆທີ່ວ່າເປີດກ້ອງບໍ່ໄດ້, ພໍດີມີບັນຫາໜ້ອຍໜຶ່ງ. ເຈົ້າ ບໍ່ເປັນຫຍັງ. ເຈົ້າ ຂໍຂອບໃຈຫຼາຍໆທີ່ວ່າອ້າຍ ວັດວິຊາເນາະ ທີ່ວ່າໄດ້ນຳສະເໜີ ກະຂໍໂທດຫຼາຍໆ ທີ່ວ່າເຂົ້າມາຟັງບໍ່ໄດ້ເບິດທຸກຢ່າງເລີຍເນາະ ເຊິ່ງວ່າເສຍດາຍຢູ່ທີ່ວ່າບໍ່ໄດ້ເຂົ້າແຕ່ຕອນທຳອິດຫັ້ນນະ. ແຕ່ວ່າຄືທີ່ໄດ້ຟັງມານີ້ກະຄ່ອນຂ້າງເປັນຂໍ້ມູນທີ່ດີເນາະ ທີ່ມີປະສົບການທີ່ຜ່ານມາທີ່ວ່າເຮົາໄດ້ຈັດຕັ້ງປະຕິບັດ ແລະ ຄືມີຂໍ້ໜຶ່ງນະ ຢາກໃຫ້ທາງອ້າຍຊ່ວຍເວົ້າໃຫ້ຟັງຕື່ມເນາະ ຕົວຢ່າງຄືເວົ້າເລື່ອງການທີ່ເຮົາເຮັດວຽກກັບທາງຢູ່ໃນຂົງເຂດແຕ່ລະເຂດທີ່ອ້າຍເວົ້າຍົກຂຶ້ນມາວ່າມັນຈະມີຄວາມແຕກຕ່າງກັນ ກໍຄືສິ່ງທ້າທາຍກໍຄືເຂົາເຈົ້າຂີດຄວາມສາມາດ ຫຼືວ່າຕ່າງໆ ມັນຕ່າງກັນເນາະ ແລ້ວສິ່ງທ້າທາຍທີ່ເຮົາເຮັດໃນຊຸມຊົນນີ້ນະ ທີ່ວ່າແຕ່ລະເຂດຈະບໍ່ຄືກັນນະ ຢາກໃຫ້ອ້າຍຍົກຕົວຢ່າງ ຫຼືວ່າຕົວຈິງທີ່ອ້າຍໄດ້ພົບພໍ້ ແລະ ເພື່ອມາແລກປ່ຽນນຳ ເພື່ອວ່າຊິໄດ້ຖອດຖອນບົດຮຽນໃນຕໍ່ໄປ ທີ່ວ່າຫາກກໍລະນີທີ່ເຮົາມີວຽກງານໂຕນີ້ ກະຊິໄດ້ໄປເອົາໄປປັບໃຊ້ເນາະ. ເຈົ້າ ຂອບໃຈຫຼາຍ ໆ. ໂດຍ ຂອບໃຈຫຼາຍໆເນາະ. ສຳລັບຢູ່ໃນແຕ່ລະຊຸມຊົນ ຂ້າພະເຈົ້າເຊື່ອໝັ້ນວ່າບາງບ່ອນກໍຊິຄ້າຍຄືກັນ ແຕ່ວ່າຫຼາຍໆບ່ອນກໍຊິມີຈຸດພິເສດທີ່ແຕກຕ່າງກັນອອກໄປເນາະ. ຊິເລີ່ມຕັ້ງແຕ່ຈາກທີມງານຂອງໂຄງການພີ້ກ່ອນເນາະ ເພາະວ່າເຮົາຕ້ອງໄດ້ກຽມຂ້າງໃນ ກໍຄືວ່າໃນທີມຫັ້ນກໍຕ້ອງໄດ້ປະກອບດ້ວຍຜູ້ທີ່ສາມາດເວົ້າພາສາທ້ອງຖິ່ນແດ່ ແລ້ວກໍຄຸ້ນເຄີຍກັບທ້ອງຖິ່ນແດ່ ວ່າຊັ້ນຊະ ເພື່ອໃຫ້ເຂົາເຈົ້າສາມາດສື່ສານ ຖືວ່າໃຫ້ມີຄວາມ ເອີ້ນວ່າມີປະສິດທິພາບ ປະສິດທິຜົນໃນການສື່ສານເຊິ່ງກັນແລະກັນ ເພາະວ່າໃນຫຼາຍຊຸມຊົນທີ່ເຫັນເຮົາໄປແລ້ວກໍຊິຕ້ອນຮັບເປັນຢ່າງດີ ແຕ່ວ່າໃນຂອດຂອງການຈັດຕັ້ງຮ່ວມມື ຈັດຕັ້ງປະຕິບັດຫັ້ນ ຄັນເຂົາເຈົ້າບໍ່ເຂົ້າໃຈ ແລ້ວກໍມັນຊິເຮັດໃຫ້ວຽກດັ່ງກ່າວຫັ້ນເປັນພຽງແຕ່ຮູບຮ່າງຊື່ໆເນາະ ເປັນພຽງແຕ່ຮູບພາບທີ່ເຫັນ ຫຼັງຈາກກັບເມືອແລ້ວກໍບໍ່ມີໃຜສືບຕໍ່. ສິ່ງດັ່ງກ່າວນີ້ ພວກເຮົາເຫັນໄດ້ວ່າມັນມີຄວາມທ້າທາຍຫຼາຍ ແລ້ວກໍໄດ້ເລີ່ມຕັ້ງແຕ່ທຳອິດ ກໍຄືຊີ້ແຈງໃຫ້ເຂົາເຈົ້າຊາບ ເອີ້ນວ່າບັນດາກິດຈະກຳຕ່າງໆ ຜົນໄດ້ຮັບມັນເປັນອັນໃດ ແລ້ວກໍມີອັນໃດທີ່ພາລະບົດບາດຂອງຊຸມຊົນຕ້ອງໄດ້ເຮັດ. ການເຮັດປະຖົມນິເທດໃນເບື້ອງຕົ້ນນີ້ບໍ່ແມ່ນເທື່ອດຽວເນາະ ຫຼາຍເທື່ອ ຫຼາຍຮອບ. ຂ້າພະເຈົ້າຄິດວ່າທຸກຄັ້ງທີ່ໄປກໍຈະ ບາງເທື່ອກໍຊິເຈີໜ້າໃໝ່ມາຕະຫຼອດ ບັນດາໂຄງການກໍຊິເຮັດຫຼາຍໆເນາະ ແຕ່ວ່າອີກເທື່ອໜຶ່ງ ຄວາມພ້ອມຂອງທີມງານ ແລະກໍຄູ່ຮ່ວມງານເນາະ ທີ່ຮ່ວມກັນນີ້ຕ້ອງໄດ້ເຂົ້າໃຈຂອບຂອງໂຄງການ ເອີ້ນວ່າສິ່ງໃດທີ່ເປັນພາລະຂອງໂຄງການ ອັນໃດທີ່ຕ້ອງເປັນມາຈາກຊຸມຊົນ ຫຼືວ່າຄູ່ຮ່ວມງານ ກໍຕ້ອງໄດ້ແລກປ່ຽນສູ່ເຂົາເຈົ້າຟັງເນາະ. ອັນນີ້ເປັນສິ່ງທີ່ພວກເຮົາໄດ້ເລີ່ມຕົ້ນ. ໃນຊ່ວງທີ່ການຈັດຕັ້ງປະຕິບັດໂຄງການຫັ້ນ ກໍຫຼີກລ່ຽງບໍ່ໄດ້ເນາະ ເອີ້ນວ່າວຽກອາຫານທ່ຽງນີ້ແຮ່ງເປັນວຽກທີ່ຕ້ອງໄດ້ມີການປະກອບສ່ວນຈາກຊຸມຊົນ ບໍ່ວ່າຊິເປັນໃນຮູບ ເອີ້ນວ່າອາຫານທີ່ເຂົາເຈົ້າມີມາປະກອບສ່ວນ ບາງບ່ອນກໍເພິ່ນປະກອບສ່ວນເປັນເງິນສົດເນາະ ເພື່ອຊື້ອັນນັ້ນອັນນີ້ຕື່ມວ່າຊັ້ນຊະ ເຂົ້າໃນວຽກອາຫານທ່ຽງ. ບາງບ່ອນນີ້ຖືວ່າທ້າທາຍເນາະ ໃນເຂດທີ່ຍັງມີຄວາມທຸກຍາກຫັ້ນ ການປະກອບສ່ວນນີ້ມີໜ້ອຍຫຼາຍ ແຕ່ວ່າເຮົາກໍຕ້ອງເຍີ້ງໃຫ້ເພິ່ນເຫັນວ່າ ບໍ່ໝາຍຄວາມວ່າທຸກການປະກອບສ່ວນຈະເປັນເງິນໝົດ ເຫື່ອແຮງ ໝາກອຶ ຊິວ່າຈັ່ງໃດ ໝາກອຶ ໝາກຜັກ ໜໍ່ໄມ້ ຜັກ ບໍ່ວ່າຊິເປັນຜັກອີ່ຫຍັງກໍຕາມ ອັນນັ້ນກໍແມ່ນການປະກອບສ່ວນ. ສິ່ງທີ່ສຳຄັນລະແມ່ນແຜນຮອງຮັບໃນການປະກອບສ່ວນຂອງເຂົາເຈົ້າທີ່ມີຄວາມຫຼາກຫຼາຍນັ້ນ ເຮົາຊິຈັດການແນວໃດ? ບາງເທື່ອເຂົາເຈົ້າໄປໄຮ່ໄປສວນມາ ໄດ້ປູໄດ້ປາມານຳ ແມ່ຄົວທາງໂຮງຮຽນນີ້ຊິມີການຈັດການກັບບັນດາເມນູອີ່ຫຍັງຕ່າງໆ ເພື່ອເຮັດໃຫ້ສິ່ງເຂົາເຈົ້າປະກອບສ່ວນມາຫັ້ນມີ ເອີ້ນວ່າໄດ້ຮັບການໄປນຳໃຊ້ ແລ້ວກໍມີຜົນປະໂຫຍດສູງສຸດ. ອັນນີ້ເປັນໂຕທີ່ສຳຄັນເນາະ ເພາະວ່າບາງວຽກທີ່ເຮົາຢາກໃຫ້ປະກອບສ່ວນ ປະກອບສ່ວນ ແຕ່ຂອດຂອງການ ເອີ້ນວ່າຮອງຮັບໃນສິ່ງທີ່ເຂົາເຈົ້າຊິປະກອບໃນມີຄວາມຫຼາກຫຼາຍນີ້ ອັນນີ້ຕ້ອງໄດ້ກຽມພ້ອມແທ້ໆ. ຄວາມເອົາໃຈໃສ່ວ່າຫຼັງຈາກເຮົາມາແລ້ວ ເຂົາເຈົ້າເຮັດໜ້ອຍຫຼາຍປານໃດ ທາງອົງການ CS ເຮົານີ້ກໍຖືວ່າມີເຄື່ອງມືໃນການຕິດຕາມເນາະ ວ່າຊັ້ນ ເວົ້າເລື່ອງຄວາມສະອາດ ໂພຊະນາການຕ່າງໆ ໃນວຽກອາຫານທ່ຽງນີ້ຄ່ອນຂ້າງວ່າຄົບຊຸດເນາະ. ພະນັກງານຂອງພວກເຮົາກໍຖືວ່າຮ່ວມກັນກັບທາງ ໂດຍສະເພາະກໍແມ່ນສຶກສາສາທາກະສິກຳຢູ່ໃນຂັ້ນເມືອງຫັ້ນ ຊ່ວຍກັນລົງໄປຕິດຕາມຊຸກຍູ້ເນາະ ເພາະວ່າສິ່ງທີ່ເຂົາເຈົ້າຕ້ອງການ ບາງເທື່ອກໍບໍ່ແມ່ນສິ່ງຂອງຈາກໂຄງການ ມັນແມ່ນວິທີການເນາະ ມັນແມ່ນການອະທິບາຍໃຫ້ເຂົາເຈົ້າເຂົ້າໃຈວ່າ ຄັນເຮັດຈັ່ງຊີ້ ອັນໃດຊິເກີດຂຶ້ນ. ອັນນີ້ເປັນສິ່ງທີ່ເຂົາເຈົ້າຕ້ອງການໃນຫຼາຍໆບ່ອນ ເພາະວ່າບາງບ່ອນ ຄັນວ່າຊິຂຽນໜັງສືໄປ ມາອ່ານເບິ່ງຄຳແນະນຳນີ້ ມັນເປັນພາສາທີ່ເປັນທາງການ ເພິ່ນກໍບໍ່ເຂົ້າໃຈ ຫຼືວ່າຕີຄວາມໝາຍ. ສະນັ້ນ ການທີ່ມີພະນັກງານທັງໂຄງການເອງ ທັງຄູ່ຮ່ວມງານຝ່າຍລັດເອງ ທີ່ເຂົ້າໃຈເນື້ອແທ້ຂອງມັນ ລົງໄປອະທິບາຍ ຊິເຮັດໃຫ້ຄວາມເຂົ້າໃຈຫັ້ນຫຼາຍຂຶ້ນ ແລ້ວກໍເຮັດໃຫ້ການປະຕິບັດຫຼັງຈາກທີ່ເຮົາແນະນຳນີ້ ຖືວ່າມີຄວາມເປັນປົກກະຕິຫຼາຍຂຶ້ນເນາະ. ຂອບໃຈຫຼາຍໆ. ຂອບໃຈເອື້ອຍດວງ ສະໄໝຈາກ World Vision ນຳເດີ ທີ່ມີຄຳຖາມ. ພໍດີເປັນຄຳຖາມດຽວກັນກັບນ້ອງທີ່ຄິດຊິຖາມຢູ່ ພໍດີເອື້ອຍດວງເພິ່ນຖາມໄປ ເວົ້າເລື່ອງການ ອັນນ່າ ມີສ່ວນຮ່ວມຂອງຊຸມຊົນ. ທ່ານອື່ນໆ ມີຄຳຖາມ ເຈົ້າ ເພີ່ມເຕີມ ຫຼື ມີຂໍ້ຄິດເຫັນກໍໄດ້ຄືກັນເຈົ້າ. ເຊີນເຈົ້າ. ສະບາຍດີເນາະ ຂ້າພະເຈົ້າ ອຳພອນໄຊ ຈາກເຈໄຊເນາະ ຂໍອະນຸຍາດຖາມ ກ່ອນອື່ນກໍຂໍຂອບໃຈອ້າຍເນາະ ທີ່ວ່ານຳສະເໜີບົດພຣີເຊັນທີ່ວ່າດີໆ ແລ້ວກະກິດຈະກຳທີ່ດີໆ ທີ່ວ່າຢູ່ໃນບ້ານເຮົາເນາະ ໃນການອາຫານທ່ຽງຢູ່ໃນໂຮງຮຽນເນາະ. ແລ້ວກະນ້ອງຢາກຖາມວ່າ ຄືເຫັນອ້າຍສະເໜີ ຢາກຖາມເລື່ອງອັດຕາປະລະ ອ້າຍພໍມີຕົວເລກບໍ່ວ່າ ຫຼັງຈາກກ່ອນຈັດຕັ້ງປະຕິບັດເນາະ ເຮົາມີເດັກນ້ອຍບໍ່ເຂົ້າໂຮງຮຽນ ຫຼືວ່າມາໂຮງຮຽນບໍ່ປົກກະຕິແນວໃດ ແລະ ຫຼັງຈາກຈັດຕັ້ງປະຕິບັດແລ້ວ ມັນມີຄວາມຄືບໜ້າແນວໃດ ຫຼືວ່າອັດຕາການຂາດສານອາຫານຂອງເດັກຢູ່ອະນຸບານບໍ່ ຫຼືວ່າຢູ່ປະຖົມ ມັນດີຂຶ້ນແນວໃດເນາະ? ແລະ ຄຳຖາມທີສອງກໍຄືວ່າ ແມ່ຄົວທີ່ມາແຕ່ງກິນນັ້ນແມ່ນໃຜເນາະ ແລ້ວເຮົາມີວິທີເຮັດຈັ່ງໃດໃຫ້ເຂົາເຈົ້າຈູງໃຈມາຊ່ວຍເຮົາແຕ່ງກິນທຸກມື້ຫັ້ນນະເນາະ? ເພາະວ່າບາງຄົນເຂົາເຈົ້າກໍຊິ ຄັນເປັນຊາວບ້ານເຂົາເຈົ້າກໍຊິໄປເຮັດຢູ່ເຮັດກິນ ຫຼືວ່າຄາລູກນ້ອຍບໍ່ມີເວລາແຕ່ງໃຫ້ເຮົາເນາະ ແລ້ວເຮົາມີວິທີເຮັດຈັ່ງໃດເນາະ? ຂອບໃຈ. ຂອບໃຈຫຼາຍໆເນາະ. ສຳລັບໂຕທຳອິດແມ່ນເວົ້າເລື່ອງຕົວຊີ້ບອກດ້ານການສຶກສານີ້ ຂ້າພະເຈົ້າບໍ່ມີ ຢູ່ໃນມືໃນປັດຈຸບັນນີ້ ບໍ່ມີຕົວຊີ້ບອກຢ່າງເປັນຕົວເລກຕົວພາທີ່ເປັນທາງການເນາະ, ແຕ່ວ່າໃນຫຼາຍໂຮງຮຽນຫັ້ນ ເມື່ອກ່ອນ ຍົກຕົວຢ່າງວ່າອັດຕາການເຂົ້າຮຽນແມ່ນ 95 ເປີເຊັນ, ຫຼັງຈາກມີໂຄງການ ຫຼາຍໆໂຮງຮຽນກໍບັນລຸ 100 ເປີເຊັນນະຊະ. ໃນຫຼາຍໂຮງຮຽນທີ່ມີອັດຕາການປະລະ 16 ເປີເຊັນນີ້ ມັນກໍເຫຼືອຢູ່ 4 ເປີເຊັນ 5 ເປີເຊັນ. ອັນນັ້ນຖືວ່າບໍ່ໝາຍຄວາມວ່າທຸກໆໂຮງຮຽນຊິບັນລຸຜົນສຳເລັດຄືກັນໝົດ. ມັນມີການ ເອີ້ນພົວພັນກັບ ເອີ້ນວ່າວິຖີຊີວິດການເປັນຢູ່ຂອງເຂົາເຈົ້າເນາະ, ເພາະວ່າໃນເຂດບາງເຂດຍັງທຸກຍາກຫຼາຍ ແນ່ນອນແຫຼະ ອັນການປະລະ ໂດຍສະເພາະແມ່ນ ປ.4 ປ.5 ນີ້ກໍຖືວ່າຍັງເປັນອັນທ້າທາຍ ເພາະວ່າແນ່ນອນໃຫຍ່ແລ້ວ ກໍຕ້ອງໄດ້ໄປຊ່ວຍພໍ່ແມ່, ຄັນບໍ່ຊ່ວຍມັນກໍຊິ ຄືວ່າໃນຄອບຄົວໄດ້ຊິກິນຫຍັງ ຄັນເວົ້າເປັນພາສາບ້ານໆເນາະ. ສະນັ້ນໃນບາງບ້ານຫັ້ນກໍຖືວ່າມີຄວາມທ້າທາຍບໍ່ແມ່ນໜ້ອຍເນາະ. ສຳລັບຕົວຊີ້ບອກດ້ານໂພຊະນາການນີ້ ທາງໂຄງການຂອງພວກເຮົາບໍ່ສາມາດ ແລະກໍບໍ່ໄດ້ມີກິດຈະກຳລົງໄປເກັບກຳເລື່ອງໝວກບໍ ອັນການເຕີບໃຫຍ່ຂອງນັກຮຽນຫັ້ນ ເພາະພວກເຮົາບໍ່ມີກິດຈະກຳນີ້ ແລະກໍບໍ່ໄດ້ເຮັດຕົວນີ້ ເພາະວ່າມັນມີຄວາມທ້າທາຍຫຼາຍ ລວມທັງຈຳນວນພະນັກງານຂອງພວກທີ່ເຮົາມີເນາະ. ຖືວ່າຄັນແມ່ນວ່າຊິເບິ່ງພາວະການຂາດສານອາຫານກ່ອນ ແລະ ຫຼັງນີ້ ຖືວ່າພວກເຮົາບໍ່ມີຂໍ້ມູນດ້ານຕົວນີ້ເນາະ. ສຳລັບໂຕທີສາມ ເວົ້າເລື່ອງແມ່ຄົວນີ້ ອັນນີ້ເປັນອີ່ຫຍັງທີ່ທ້າທາຍເນາະ, ບໍ່ແມ່ນຕັ້ງແຕ່ໂຄງການທີ່ CS ຈັດຕັ້ງປະຕິບັດຢູ່, ບໍ່ວ່າຊິເປັນບ່ອນອື່ນ ອາຫານໂລກ ຫຼືແມ້ກະທັ່ງຢູ່ບ່ອນທີ່ທາງຝ່າຍລັດຖະບານເຮົາຮັບຜິດຊອບໂດຍກົງຫັ້ນ ກໍຖືວ່າຍັງທ້າທາຍຫຼາຍ. ສຳລັບແມ່ຄົວທີ່ມາແຕ່ງກິນນີ້ກໍຊິມີສອງແບບ, ມີຫຼາຍບ້ານທີ່ຕ່າງກັນ. ອັນທີໜຶ່ງແຫຼະ ແມ່ຄົວປະຈຳ, ບາງບ້ານທີ່ເພິ່ນມີເງື່ອນໄຂ ຫຼືວ່າມີ ເອີ້ນວ່າສາມາດສ້າງຕັ້ງແມ່ຄົວ, ກຸ່ມແມ່ຄົວປະຈຳ ກໍຖືວ່າຊິເປັນການດີເນາະ, ເພາະວ່າແມ່ຄົວເຫຼົ່ານັ້ນເພິ່ນໄດ້ຮັບການຝຶກອົບຮົມຈາກທາງໂຄງການຫຼາຍຫຼົບຫຼາຍຕ່າວ ວ່າຊັ້ນຊະ. ຜູ້ເກົ່າມາເຮັດກໍຖືວ່າມັນມີຄວາມ ເອີ້ນວ່າສະເໝີຕົ້ນສະເໝີປາຍ ທັງລົດຊາດແດ່ ຄວາມສະອາດແດ່ ໂພຊະນາການ ຖືວ່າມັນໄຄແດ່ວ່າຊັ້ນຊະ, ຄຸ້ມຄອງໄດ້ງ່າຍ. ແຕ່ວ່າມີຫຼາຍໆບ້ານ ເວົ້າເລື່ອງວິຖີຊີວິດການເປັນຢູ່ເນາະ ທຳມາຫາກິນ ບາງບ້ານກໍຕົກລົງກັນວ່າເຮັດເປັນແມ່ຄົວໝູນວຽນເນາະ, ເຊິ່ງວ່າພວກເຮົາກໍຄ່ອນຂ້າງທ້າທາຍຢູ່ວ່າຊັ້ນຊະ, ເພາະວ່າເພິ່ນປ່ຽນພຽນກັນ ເດືອນລະໜ່ວຍ ສອງສາມທິດຕໍ່ໜ່ວຍ ກໍຕ້ອງໄດ້ຮ່ວມກັນກັບຜູ້ຮ່ວມງານຝ່າຍລັດ ຫຼືວ່າຄູຝຶກເຮົາຫັ້ນ ລົງໄປຝຶກໃຫ້ເພິ່ນຢູ່ຢ່າງສະໝ່ຳສະເໝີ. ສຳລັບແຮງຈູງໃຈຫັ້ນເນາະ ມັນກໍອີງຕາມບ້ານ, ບາງບ້ານເຂົາເວົ້າວ່າແຮງຈູງໃຈລະແມ່ນການຍອມຮັບ, ການໄດ້ຮັບການຍ້ອງຍໍຈາກຂັ້ນບ້ານເອງ, ຈາກຂັ້ນເມືອງເອງ, ສ່ຳນີ້ກໍຖືວ່າເປັນແຮງຈູງໃຈທີ່ສູງສຸດລະວ່າຊັ້ນຊະ. ຄວາມພູມໃຈທີ່ໄດ້ປະກອບສ່ວນໃນວຽກສຶກສາ, ເຊິ່ງວ່າມັນກໍຊິມີໃບຢັ້ງຢືນອັນໃດອັນໜຶ່ງເນາະ, ເພາະວ່າທາງ ອີກເທື່ອໜຶ່ງເນາະ ທາງກະຊວງສຶກສາເພິ່ນກໍມີນິຕິກຳອອກມາ, ມີວິທີການວ່າຂັ້ນຕອນໃນການຍ້ອງຍໍບຸກຄົນ ຫຼື ນິຕິບຸກຄົນຫັ້ນ ເພິ່ນກໍມີແລ້ວວ່າຊັ້ນຊະ. ກໍຖືວ່າທີ່ຜ່ານມາກໍເຫັນຫຼາຍໆ ອັນນ່າ ເມືອງທີ່ວ່ານຳໃຊ້ວິທີການດັ່ງກ່າວນີ້ ເປັນການຍ້ອງຍໍ ເປັນການກະຕຸ້ນ, ເພາະວ່າແມ່ຄົວເຫຼົ່ານັ້ນບາງຄົນເຂົາເຈົ້າກໍບໍ່ໄດ້ທຸກໄດ້ຍາກ ທີ່ຂ້ອຍມາເຮັດວຽກຢູ່ໃນໂຮງຮຽນ ມາແຕ່ງກິນຊ່ວຍນີ້ ກໍຖືວ່າຍ້ອນໃຈມັກແທ້ໆ. ກົງກັນຂ້າມໃນບ່ອນທີ່ຍັງມີຄວາມຕ້ອງການເນາະ ສຳລັບໂຄງການ LEAP ໂຄງການຢູ່ສະຫວັນນະເຂດນີ້ ພວກເຮົາໄດ້ສະໜອງອັດຕາກັບບ້ານເນາະ ໃຫ້ກັບແມ່ຄົວຫັ້ນ ເປັນເຂົ້າ 20 ກິໂລເນາະ ເປັນເຂົ້າ ຂົ້າສານເຈົ້າ 20 ກິໂລ ແລ້ວກໍນ້ຳມັນພືດໜຶ່ງກະປ໋ອງ ຖືວ່າເປັນແຮງຈູງໃຈໃຫ້ເພິ່ນ ແຕ່ວ່າບໍ່ໝາຍຄວາມວ່າແມ່ຄົວທຸກຄົນມາແລ້ວຊິໄດ້ເບິດເນາະ. ອັດຕາສະເລ່ຍຢູ່ທີ່ເດັກນ້ອຍ 50 ຄົນຕໍ່ແມ່ຄົວໜຶ່ງຄົນ ກໍສະເລ່ຍຢູ່ທີ່ ສ່ວນຫຼາຍກໍຊິແມ່ນແມ່ຄົວຈະຢູ່ໃນປະມານສອງເຖິງສາມຄົນຕໍ່ໂຮງຮຽນເທົ່ານັ້ນ. ອີກເທື່ອໜຶ່ງ ໃນບາງບ້ານທີ່ເພິ່ນໄດ້ໄປແລ້ວ ກໍຖືວ່າເພິ່ນກໍຍັງ ຄືວ່າໄດ້ຮັບການຍ້ອງຍໍອີກ ກໍຖືວ່າແຮງເປັນການດີ ໝາຍຄວາມວ່າມັນຕ້ອງໃຊ້ເວລາຫຼາຍຊົ່ວໂມງເນາະ ແລະ ເປັນວຽກອາສາສະໝັກຈັ່ງຊີ້ ກໍຖືວ່າຫຼາຍພາກສ່ວນຮ່ວມກັນຍ້ອງຍໍກັນວ່າຊັ້ນຊະ ສະໜັບສະໜູນນ້ຳຈິດນ້ຳໃຈ ແລະ ກໍບໍ່ປະບໍ່ຖິ້ມກັນ. ບາງເທື່ອການຊ່ວຍເຫຼືອຂອງ ຜອ ການ ເອີ້ນວ່າຊຸມຊົນ ຍົກຢ່າງການຫາຟືນຊີ້ເນາະ ເຂົ້າມາປະກອບສ່ວນເຄື່ອງປຸງເພີ່ມເຕີມຊີ້ ກໍແນ່ນອນແຫຼະ ຄັນແມ່ນຊຸມຊົນຍາມໃດກໍບໍ່ຖິ້ມບໍ່ປະກັນ ມັນກໍຊິເຮັດໃຫ້ຜູ້ມາເຮັດວຽກຢູ່ຫັ້ນ ອັນເຂົ້າ 20 ກິໂລ ນ້ຳມັນພືດໜຶ່ງກະປ໋ອງ ຂ້າພະເຈົ້າຄິດວ່າຄັນໄລ່ເປັນເງິນຄືຊິບໍ່ຫຼາຍເປັນຫຍັງ ແຕ່ວ່າເຂົາເອີ້ນວ່າຂີດຄວາມສາມາດຂອງຄະນະພັດທະນາການສຶກສາຂັ້ນບ້ານ ແລະ ຜອ ຫັ້ນເປັນໂຕສຳຄັນທີ່ຊິດຶງໃຫ້ເຂົາເຈົ້າຫັ້ນສາມາດສືບຕໍ່ເຮັດ ຈັດຕັ້ງປະຕິບັດວຽກນີ້ ເຖິງມັນຊິໃຊ້ເວລາຫຼາຍ ຫຼື ໄດ້ແຮງຈູງໃຈອັນເລັກໆນ້ອຍໆຈາກໂຄງການຫັ້ນ ຖືວ່າອັນນີ້ກໍຖື ຂ້ອຍຄິດວ່າເປັນຂໍ້ສຳຄັນເນາະ. ສະຫຼຸບໃນວຽກນີ້ກໍແມ່ນຜູ້ທີ່ເປັນຂໍ້ຫຼັກໆໃນການທີ່ດຶງໃຫ້ແມ່ຄົວຫັ້ນມີແຮງຈູງໃຈນີ້ ຂ້າພະເຈົ້າຄິດວ່າບໍ່ໜ້າຊິແມ່ນທາງໂຄງການເຮົາເປັນສ່ວນຫຼັກ ແຕ່ມັນແມ່ນຂີດຄວາມສາມາດຂອງຄະນະພັດທະນາການສຶກສາຂັ້ນບ້ານຂອງໂຮງຮຽນ ແລະ ກໍລວມທັງຂັ້ນເມືອງຫັ້ນ ເຮັດຈັ່ງໃດເຮັດໃຫ້ແຮງຈູງໃຈທີ່ເປັນລັກສະນະທີ່ບໍ່ເປັນຮູບເງິນ ຫຼື ວັດຖຸສິ່ງຂອງນີ້ ມີຄຸນຄ່າທາງຈິດໃຈສຳລັບເຂົາເຈົ້າ. ເຈົ້າ ຂອບໃຈຫຼາຍ. ບໍ່ງ່າຍເນາະ ມີຫຼາຍໆອົງປະກອບ ມີຫຼາຍໆອົງປະກອບທີ່ເຮົາຈະຕ້ອງໄດ້ ຮ້ອງວ່າຈັ່ງໃດ ເຮັດວຽກຢ່າງມີຍຸດທະສາດຄັກແນ່. ນ້ອງມາຟັງອ້າຍວັດວິຊາເວົ້າເນາະ ແຕ່ວ່ານ້ອງວ່າມັນກໍເປັນໂມເດວທີ່ດີ ທີ່ວ່າພວກເຮົາສາມາດ ຮ້ອງວ່າຈັ່ງໃດ ລິເລີ່ມ ແລ້ວກໍປັບປຸງພັດທະນາໄປໃນພ້ອມໆກັນຊີ້ຫັ້ນນະ. ນ້ອງເຫັນໃນກິດຈະກຳຫຼາຍໆຂອງໂຄງການ LEAPS ເພາະວ່ານ້ອງກໍ follow ເພຈຂອງ CRS ລາວຢູ່ ແລ້ວກໍທາງເພຈຂອງ Sun CSA ກໍໄດ້ແຊຫຼາຍໆກິດຈະກຳຂອງໂຄງການ. ເຫັນຢູ່ໃນຫັ້ນເວົ້າເລື່ອງການມີສ່ວນຮ່ວມໃນສວນຄົວໂຮງຮຽນເນາະ. ອັນນີ້ກໍເປັນອີກໜຶ່ງວິທີການທີ່ຮ້ອງວ່າເປັນການສ້າງຄວາມຍືນຍົງ ເວົ້າໄດ້ບໍ່ໂຕນີ້? ວ່າສົມມຸດວ່າໂຄງການເບິດໄປ ອັນນີ້ນ້ອງບໍ່ຮູ້ເນາະ ເວົ້າເລື່ອງສັດສ່ວນຂອງການສະໜອງງົບປະມານໃນເບື້ອງຂອງໂຄງການຫັ້ນນະ ໃຫ້ໂຮງຮຽນນັ້ນໆ ວ່າມັນໜ້ອຍຫຼາຍສ່ຳໃດໃນສັດສ່ວນອີ່ຫຍັງຈັ່ງໃດ. ແຕ່ມັນເວົ້າເລື່ອງຄວາມຍືນຍົງ ຄືຫຼາຍໆຄົນຍົກຂຶ້ນຫັ້ນແຫຼະວ່າ ໂຄງການເບິດໄປແລ້ວ ອັນນັ້ນ ມັນຮ້ອງວ່າເຮັດຈັ່ງໃດໃຫ້ຄວາມອຸດົມສົມບູນຂອງອາຫານທ່ຽງໃນໂຮງຮຽນນະ ໃຫ້ມັນຍັງຄົງມີຄຸນນະພາບ ໃຫ້ມັນຍັງຄົງມີຢູ່ຈັ່ງຊີ້. ຂອບໃຈຫຼາຍໆເຈົ້າ. ແນ່ນອນແຫຼະ ຄຳວ່າຊິຮັບປະກັນຄວາມຍືນຍົງ ມັນກໍຕ້ອງໄດ້ວາງແຜນ ແລະກໍຮູ້ວ່າອັນໃດຍືນຍົງໃນສ່ວນໃດເນາະ. ສຳລັບວຽກສວນຄົວໃນໂຮງຮຽນນີ້ເປັນພຽງສ່ວນໜຶ່ງເທົ່ານັ້ນເນາະ ເພາະວ່າເວົ້າງ່າຍໆຊະ ຊິກິນແຕ່ຜັກເອົາມາຂົ້ວໃຫ້ກັນກິນທຸກມື້ນີ້ກໍຊິບໍ່ລອດຄືກັນເນາະ. ຄືຍົກຕົວຢ່າງເມືອງທີ່ພວກເຮົາໄດ້ທົດລອງມອບໂອນນີ້ ກໍຕ້ອງຂອບໃຈທາງພາກລັດທີ່ວ່າສຸມໃສ່ແທ້ໆເນາະ. ເຖິງວ່າງົບຊິບໍ່ຫຼາຍ ເພິ່ນກໍຖືວ່າແບ່ງປັນເປັນຮູບເງິນສົດຫັ້ນເຂົ້າມາໃນໂຮງຮຽນເຫຼົ່ານັ້ນ ເພື່ອໃຫ້ເຂົາເຈົ້າສາມາດຈັດຊື້ອາຫານວ່າຊັ້ນຊະ. ໂດຍລວມແລ້ວຕາມທີ່ໄດ້ຍິນຈາກທາງເມືອງທີ່ເພິ່ນຮັບມອບໂອນໄປໃນທິດກ່ອນນີ້ ກໍຖືວ່າໂດຍລວມແລ້ວ ງົບປະມານຈາກລັດທີ່ມາໃຫ້ນີ້ ກໍຖືວ່າຢ່າງໜ້ອຍກໍໄດ້ລະສອງສາມມື້ວ່າຊັ້ນຊະ ທີ່ເພິ່ນມາໃຫ້ຈັດຊື້ໝູນຢູ່ຫັ້ນ. ຖ້າຫາກວ່າຊຸມຊົນປະກອບສ່ວນອີກໜ້ອຍໜຶ່ງຈັກ 2 ມື້ ກໍຖືວ່າຄົບ 5 ມື້ລະໃນອາທິດນັ້ນເນາະ. ແນ່ນອນແລ້ວ ເວົ້າເລື່ອງຄ່າໃຊ້ຈ່າຍທຸກມື້ນີ້ ຄ່າຄອງຊີບມັນສູງຂຶ້ນເນາະ. ຈາກທີ່ເພິ່ນວາງແຜນໃນເມື່ອກ່ອນ ຄິດວ່າ ໂອ້ ສ່ຳນີ້ກໍໄດ້ລະ ອັນຊິໄດ້ 5 ມື້ຫັ້ນ ກໍຖືວ່າຍັງມີຄວາມທ້າທາຍຫຼາຍເນາະ. ເຊິ່ງວ່າບາງບ້ານກໍບໍ່ໝາຍຄວາມວ່າຢູ່ໃນເມືອງແລ້ວຊິເຮັດໄດ້ຢ່າງດຽວ, ຜູ້ທີ່ຢູ່ໄກໆເມືອງໜ້ອຍໜຶ່ງ ກໍສາມາດເຮັດໄດ້ຄືກັນ ເຖິງຊິໄດ້ຮັບງົບປະມານໜ້ອຍ ເພາະວ່າໃນການໝູນໃຊ້ງົບປະມານດັ່ງກ່າວຫັ້ນ ເພິ່ນກໍຖືວ່າໃຫ້ສິດເຕັມທີ່ຜູ້ໃນການຄຸ້ມຄອງຢູ່ໃນຂັ້ນໂຮງຮຽນຫັ້ນ. ການປະກອບສ່ວນຈາກຊຸມຊົນນີ້ຖືວ່າເປັນອີ່ຫຍັງທີ່ຂາດບໍ່ໄດ້ເນາະ, ບໍ່ວ່າຊິແມ່ນແຕ່ວຽກອາຫານທ່ຽງ ຫຼື ວຽກອື່ນໆເນາະ. ຂ້າພະເຈົ້າຄິດວ່າ ໂຮງຮຽນໃດ ບ້ານໃດທີ່ ຜອ ຫັ້ນເຂັ້ມແຂງແລ້ວ ຄປສບ ຮູ້ພາລະບົດບາດຂອງຕົນ ມີຄວາມເຂັ້ມແຂງແລ້ວ ເຂົາເຈົ້າຊິຊ່ວຍໄດ້ຫຼາຍເນາະ. ເພາະວ່າແຜນຂອງການປະກອບສ່ວນບໍ່ໝາຍຄືວ່າສະເລ່ຍເນາະ ສະເລ່ຍຊະ ແຕ່ລະປີມັນຊິຕົກຕັ້ງແຕ່ວ່າຄອບຄົວປະກອບສ່ວນຊິຢູ່ຕົກປະມານ 50,000 ກີບ ຖ້າແມ່ນ ເອີ້ນວ່າຄັນສິນຄ້າບໍ່ສູງໄປກວ່ານີ້ວ່າຊັ້ນຊະ ຖືວ່າເພື່ອບວກກັບງົບປະມານຂອງລັດທີ່ມີ ບວກເຫື່ອແຮງຂອງຊຸມຊົນຊ່ວຍກັນໃນການມາປຸງແຕ່ງອາຫານ ຄູສືບຕໍ່ຢ່າງເຂັ້ມແຂງນຳພານັກຮຽນເຮັດສວນຄົວ ທັງເປັນບ່ອນຮຽນຮູ້ ແລ້ວກະ ປະກອບເຂົ້າໃນອາຫານທ່ຽງ. ຂ້າພະເຈົ້າຄິດວ່າໂຕນີ້ຊິເປັນປັດໄຈເຮັດໃຫ້ວຽກໂຕນີ້ມີຄວາມຍືນຍົງ. ຄັນວ່າຊິວ່າ ໂອ້ ຄັນເຮັດສວນຄົວຢ່າງດຽວ ແລ້ວວຽກອາຫານທ່ຽງຍືນຍົງບໍ່? ໂອ້ ຍັງອີກຫຼາຍອັນ ວ່າຊັ້ນຊະ ຕ້ອງໄດ້ປະກອບສ່ວນນຳກັນ. ນອກຫັ້ນເນາະ ກໍຍັງແມ່ນການປະກອບສ່ວນຈາກພາກເອກະຊົນ ກໍເຫັນຫຼາຍໆໂຮງຮຽນ ບໍ່ແມ່ນແຕ່ພາກເອກະຊົນເດ້ ວັດກໍຍັງໄດ້ປະກອບສ່ວນ. ຍົກຕົວຢ່າງ ບາງໂຮງຮຽນນີ້ຖືວ່າເພິ່ນຢາກເຮັດບ່ອນນັ່ງກິນເຂົ້າ ພໍ່ແມ່ນັກຮຽນນີ້ເກັບປະກອບສ່ວນໄດ້ໜ້ອຍໜຶ່ງ ວ່າຊັ້ນຊະ ແຕ່ວ່າທາງວັດກໍມາປະກອບສ່ວນຊ່ວຍ ຖ້ວຍບ່ວງທາງວັດກໍເອົາມາໃຫ້ຕື່ມ. ນັ້ນໝາຍຄວາມວ່າການປະກອບສ່ວນຂອງພາກນີ້ກໍສຳຄັນ. ນອກຫັ້ນກໍພາກເອກະຊົນ ບັນດາທຸລະກິດຕ່າງໆເນາະ ຍາມເພິ່ນມີງານບໍ ຫຼືວ່າເຮົາເຂົ້າໄປເຖິງເຂົາເຈົ້າ ຂ້າພະເຈົ້າຄິດວ່າ ສ່ຳທີ່ເຮົາຂໍໄປຫັ້ນ ຫຼາຍຢ່າງກໍຖືວ່າເພິ່ນຕອບສະໜອງໄດ້ທັນທີ. ບົດຮຽນທີ່ດີທີ່ໄດ້ຈາກບ້ານແມດ ເມືອງອຸທຸມພອນ ກໍຖືວ່າເພິ່ນມີ ຜອ ທີ່ເຂັ້ມແຂງ ເພິ່ນເຂົ້າເຖິງຫົວໜ່ວຍທຸລະກິດ ໝູ່ເພື່ອນຕ່າງໆ ເພິ່ນກໍຖືວ່າມີການແລກປ່ຽນ ເຮັດໃຫ້ເຫັນວ່າໂຮງຮຽນຂ້ອຍກຳລັງເຮັດຫຍັງ, ຂ້ອຍມີຄວາມຕ້ອງການຫຍັງແດ່, ຜູ້ໃດຊ່ວຍໄດ້ມາຊ່ວຍຂ້ອຍແດ່. ແລະ ອັນຂາດບໍ່ໄດ້ກໍແມ່ນ ເພິ່ນຮັບປະກັນວ່າໄອ້ເງິນ ຫຼືວ່າສິ່ງທີ່ເອົາມາໃຫ້ຫັ້ນ ມັນມີການລາຍງານ, ມີຄວາມໂປ່ງໃສ. ເຖິງວ່າເພິ່ນຊິບໍ່ມີເທັກໂນໂລຊີໃນຕອນນັ້ນເນາະວ່າ ໂອ້ ຂ້ອຍໃຊ້ເທົ່ານີ້ແລ້ວເຈົ້າມາກວດເບິ່ງເດີ, ແຕ່ໃນຄວາມຈິງໃຈທີ່ລາວໃນຖານະເປັນ ຜອ ທີ່ເຂັ້ມແຂງຫັ້ນ ເຮັດໃຫ້ຊຸມຊົນ ແລະກະຜູ້ທີ່ຮູ້ຈັກກັບເພິ່ນຫັ້ນ ມີຄວາມເຊື່ອໝັ້ນວ່າຊັ້ນຊະ ວ່າຜູ້ກ່ຽວນີ້ຊິເປັນ ຜອ ທີ່ເຂັ້ມແຂງແທ້ໆ. ກະການປະກອບສ່ວນກໍມາເນາະ, ຍົກຕົວຢ່າງຊະ ການປະກອບສ່ວນຈາກໂຄງການຕອນນັ້ນມີແຕ່ 6 ລ້ານກີບ, ແຕ່ວ່າຊຸມຊົນກັບທາງວັດຊ່ວຍແມ່ນ 60 ກວ່າລ້ານ. ຂ້າພະເຈົ້າກໍວ່າ ໂອ້ ອັນນີ້ເປັນບົດຮຽນຫຼາຍໆຢ່າງທີ່ໄດ້ໄປຮຽນຮູ້ຈາກເພິ່ນ ແລະກໍນຳໃຊ້ຈາກບົດຮຽນຂອງເມືອງອຸທຸມພອນ ຫຼືຈາກບ້ານແມດ ບ້ານໂພນຍານາງຕ່າງໆນີ້ ເຂົ້າໄປນຳໃຊ້ໃນເມືອງອື່ນໆ. ບາງບ້ານກໍຖືວ່າສາມາດນຳໃຊ້ຍຸດທະສາດເຫຼົ່ານັ້ນໄດ້, ແຕ່ວ່າບາງບ້ານກໍຕ້ອງການການສະໜັບສະໜູນຈາກທາງຂັ້ນເມືອງອີກຕື່ມ. ເຈົ້າ ຂໍອະນຸຍາດຖາມອີກຄຳຖາມໜຶ່ງ. ອັນອາຫານທີ່ເຮົາເອົາມາປຸງແຕ່ງນີ້ແມ່ນໄດ້ມາຈາກໃສ? ຈາກຊາວບ້ານບໍ່ ຫຼືວ່າຕ້ອງໄດ້ຊື້ມາຈາກຕະຫຼາດບໍ່? ໃຊ່ ເຈົ້າ ສຳລັບອັນໂຄງການທີ່ພວກເຮົາໄດ້ມອບໂອນໄປ ກໍຖືວ່າເພິ່ນຈະໄດ້ງົບເປັນເງິນສົດເນາະ ຈາກພາກລັດ ຖືວ່າເພິ່ນຈະໄປຊື້ອາຫານສົດເຂົ້າມາປຸງແຕ່ງເນາະ. ສຳລັບໂຮງຮຽນທີ່ຍັງຢູ່ພາຍໃຕ້ໂຄງການນີ້ ມັນຈະມີອາຫານຈາກສອງສ່ວນ ກໍຄືເປັນອາຫານທີ່ໄດ້ຮັບໂດຍກົງຈາກຜູ້ໃຫ້ທຶນ ແລະກໍສ່ວນໜຶ່ງເປັນອາຫານທີ່ເຮົາຈັດຊື້ພາຍໃນ ແລະ ທ້ອງຖິ່ນ. ສຳລັບຊຸມຊົນນີ້ ການປະກອບສ່ວນບໍ່ວ່າຊິເປັນຜັກ ແລະກະຈາກໂຮງຮຽນທີ່ເປັນວຽກສວນຄົວນີ້ ຖືວ່າອັນນີ້ກໍເປັນສິ່ງໜຶ່ງທີ່ມີຄວາມຈຳເປັນ ເພື່ອເຮັດໃຫ້ລົດຊາດ ແລະກະການປຸງແຕ່ງອາຫານນີ້ມີຄວາມຫຼາກຫຼາຍເນາະ. ລອງຄິດເບິ່ງວ່າຖ້າເຮົາຕ້ອງກິນເຂົ້າຜັດ ເຂົ້າລາດໜ້າເມນູເດີມທຸກມື້ ທຸກມື້ ເຖິງວ່າຊິເປັນມື້ໜຶ່ງເທື່ອໜຶ່ງ ຂ້າພະເຈົ້າເຊື່ອໝັ້ນວ່າບໍ່ເກີນ 2 ອາທິດນະ ເຮົາກໍຊິຮູ້ສຶກເບື່ອໜ່າຍກັບອັນອາຫານ ເຖິງວ່າມັນຊິມີໂພຊະນາການດີຫຼາຍປານໃດກໍຕາມ ແຕ່ກິນເລື້ອຍໆ ຂ້າພະເຈົ້າບໍ່ແນ່ໃຈວ່າຊິກິນໄດ້ຫຼາຍປານໃດ. ອັນນີ້ກໍຖືວ່າ ເຖິງວ່າຊິໄດ້ ບໍ່ວ່າຊິໄປຊື້ອາຫານສົດຈາກຕະຫຼາດມາ ແຕ່ວ່າການປະກອບສ່ວນຈາກຊຸມຊົນທາງໂຮງຮຽນໃຫ້ມັນມີຄວາມຫຼາກຫຼາຍ ອັນນີ້ເປັນສິ່ງທີ່ສຳຄັນ ແລະກະຂ້າພະເຈົ້າເຊື່ອໝັ້ນວ່າ ຄັນແມ່ນຍັງສາມາດຮັກສາລະດັບການສືບຕໍ່ໃນລະດັບທີ່ແນ່ນອນ ໃຫ້ສາມາດປຸງແຕ່ງໄດ້ມີຄວາມຫຼາກຫຼາຍແລ້ວ ວຽກອາຫານທ່ຽງນີ້ຊິປະສົບຜົນສຳເລັດແນ່ນອນ. ອັນນ່າ ສຳຄັນເນາະ ສຳຄັນໃນຫຼາຍອົງປະກອບ. ເຈົ້າ ດຣ. ລັດທິພອນ. ຢາກແຊປະສົບການໜ້ອຍໜຶ່ງ ທີ່ວ່າໄດ້ລົງໄປເຫັນຂອງເພິ່ນເວົ້າເລື່ອງສວນຄົວໃນໂຮງຮຽນ ໂດຍສະເພາະແມ່ນຊັ້ນປະຖົມເນາະ ເຊິ່ງວ່າໃນທິດສະດີເຮົາກໍເວົ້າວ່າ ເພື່ອສະໜອງອາຫານໃຫ້ແກ່ນັກຮຽນຫຍັງນະ ແຕ່ຕົວຈິງແລ້ວນະ ເຮົາໄປເບິ່ງນັກຮຽນເຮົາ ເວລາໃຫ້ເຂົາເຈົ້າເຮັດສວນຄົວນະ ນັກຮຽນປະຖົມເຮົານ້ອຍໆ ໂຕນ້ອຍໆ ແລ້ວສຸດທ້າຍມານະ ຜູ້ທີ່ໄປເຮັດສວນຄົວແມ່ນຫຍັງໆຫັ້ນນະເນາະ ລະແມ່ນນາຍຄູ ນາຍຄູໄດ້ໄປເຮັດ ຖືວ່າເປັນວຽກເພີ່ມໃຫ້ນາຍຄູ. ດັ່ງນັ້ນມີບາງໂຮງຮຽນຫັ້ນນະ ເຂົາເຈົ້າກະຍັງບໍ່ໄດ້ເຮັດເຕັມທີ່ເນາະ ເພາະວ່ານັກຮຽນນ້ອຍຫຼາຍ ຊິໃຫ້ນັກຮຽນໄປເຮັດກໍບໍ່ໄດ້ ແລະບາງບ່ອນຫັ້ນນະ ດິນກໍຈຳກັດ ແລ້ວກໍນ້ຳກໍຈຳກັດ. ແຕ່ວ່າມີບາງອັນນາ ຄຳແນະນຳວ່າ ຢາກໃຫ້ໄປເຮັດສວນຄົວຢູ່ໃກ້ແຄມນ້ຳຫຍັງ ເຮົາກໍບໍ່ໄດ້ເນາະ ເພາະວ່າມັນເວົ້າເຖິງຄວາມປອດໄພຂອງນັກຮຽນຫຍັງນະ. ເພາະສະນັ້ນສວນຄົວໃນໂຮງຮຽນນີ້ ປັດຈຸບັນນີ້ພວກເອື້ອຍກໍເຮັດນຳຫຼາຍໆພາກສ່ວນເນາະ ກໍຍັງຕ້ອງໄດ້ຄິດຢູ່ວ່າ ຊັ້ນປະຖົມນີ້ເຮົາຄວນຈະເຮັດຄືແນວໃດ ຈຸດປະສົງຂອງອັນສວນຄົວໃນໂຮງຮຽນຊັ້ນປະຖົມນີ້ແມ່ນຈຸດປະສົງຫຍັງແທ້ຫັ້ນນະເນາະ. ເພາະວ່າຢູ່ໃນອັນແງ່ສູນໂພຊະນາການ ຫຼືວ່າກະຊວງສາທານີ້ ພຽງແຕ່ອັນນາ ປູກຈິດສຳນຶກໃຫ້ແກ່ນັກຮຽນໂຮງຮຽນປະຖົມວ່າ ໂອ້ ມັນຕ້ອງມີຜັກໃບຂຽວແບບນີ້ ຕ້ອງກິນທຸກມື້ ເວລາເມືອເຮືອນ ແລ້ວກໍໄປບອກພໍ່ແມ່ລາວເຮັດນະ ບໍ່ແມ່ນວ່າ ຊິອັນນ່າ ໃຫ້ນັກຮຽນມາເຮັດ ແລ້ວຊິຕອບສະໜອງອັນນ່າ ຜັກໝາກໄມ້ໃຫ້ກິນ ເພື່ອເອົາມາເຮັດອາຫານທ່ຽງຫັ້ນນະ ມັນເປັນໄປບໍ່ໄດ້ໃນສະຖານະການຂອງບ້ານເຮົາ ເພາະວ່າເດັກນ້ອຍຊົນນະບົດກັບເດັກນ້ອຍຕົວເມືອງໃຫຍ່ບໍ່ທໍ່ກັນໄດ໋ເນາະ. ເອື້ອຍໄປເຫັນ ເອື້ອຍຍັງຕົກໃຈວ່າ ຢູ່ ປ.3 ປ.4 ຫາກຍັງເປັນນ້ອຍໆຢູ່ເນາະ. ອັນນີ້ກະຫາໄປເຫັນຕົວຈິງຂອງເພິ່ນເນາະ ກະຂໍແລກປ່ຽນແບບນັ້ນ. ຂອບໃຈ. ຂອບໃຈ ດຣ. ລະຕິພອນ. ອັນນີ້ກໍເປັນອັນສຳຄັນເນາະ ວ່າເຮົາກໍສ່ວນຫຼາຍຈະຄິດວ່າ ໂອ້ ຢາກໃຫ້ເດັກນ້ອຍ ແລະກໍຄູນີ້ເປັນຜູ້ກຸມຕົນເອງ ເຮັດໃຫ້ມັນໄດ້ວ່າຊັ້ນຊະ. ແຕ່ໃນຕົວຈິງເນາະ ມັນກໍຄ່ອນຂ້າງວ່າທ້າທາຍຫຼາຍ ເພາະວ່າບາງໂຮງຮຽນ ຂ້າພະເຈົ້າກໍໄດ້ໄປຢ້ຽມຢາມທາງພາກເໜືອ ພື້ນທີ່ໃນການເຮັດກະສິກຳນີ້ກໍໜ້ອຍຫຼາຍເນາະ. ກົງກັນຂ້າມໃນທາງພາກໃຕ້ທີ່ວ່າມີດິນທີ່ກວ້າງ ບາງບ່ອນກໍຖືວ່າຄຸນນະພາບຂອງດິນ ແລະກໍບ່ອນເພາະປູກຫັ້ນກໍມີຄວາມທ້າທາຍເນາະ. ເຊັ່ນ ຍົກຕົວຢ່າງຄືບ້ານແມດນີ້ກໍເພິ່ນດຸອີ່ຫຼີວ່າຊັ້ນຊະ ທາງ ຜອ ແຕ່ວ່າອັນນັ້ນ ດິນຂອງເພິ່ນນະເປັນດິນທີ່ຕ້ອງໄດ້ການປັບປຸງ ກໍຕ້ອງໄດ້ການຮ່ວມມືຈາກທາງທີມງານກະສິກຳ ກໍຄືຫ້ອງການກະສິກຳເມືອງຫັ້ນ ກໍຖືວ່າມີຄວາມສຳຄັນ ຊິເຮັດໃຫ້ຄວາມຮູ້ ໝາຍຄວາມວ່າເຮັດໃຫ້ຄວາມດຸໝັ່ນເຫຼົ່ານັ້ນເກີດດອກອອກຜົນແທ້ໆເນາະ. ເຖິງຊິປູກໄປ ຄັນເຮົາບໍ່ຮູ້ວ່າດິນຂອງເຮົານີ້ປູກໄດ້ແຕ່ພືດປະເພດນີ້ເດີ ອັນອື່ນນີ້ມາປູກກໍຍັງຄືເກົ່າ. ອັນນີ້ກໍເປັນອັນສຳຄັນເນາະ ການຮ່ວມມື ແລະ ການປະກອບສ່ວນທາງດ້ານວິຊາການຈາກຄູ່ຮ່ວມງານນີ້ກໍເປັນອັນສຳຄັນ. ໃນໂຄງການ LEAPS ທີ່ພວກເຮົາເຮັດນີ້ ກໍມີຄຳຖາມຄື ດຣ. ລະຕິພອນ ວ່າຖາມໃນເມື່ອກ່ອນວ່າ ເຮົາຄາດຫວັງສ່ຳໃດຈາກອາຫານ ຈາກສວນຄົວໂຮງຮຽນເນາະ. ຫຼາຍທ່ານກໍຈະມີຄວາມຄາດຫວັງທີ່ຕ່າງກັນ, ແຕ່ສຳລັບຂ້າພະເຈົ້າທີ່ເຮັດວຽກໃນໂຄງການນີ້ມາດົນ ກໍເຫັນວ່າ ສ່ຳທີ່ເຂົາເຈົ້າສາມາດເຮັດໄດ້ ທັງຄູ ແລະ ນັກຮຽນ ບໍ່ແມ່ນພາລະອັນເພີ່ມເຕີມອັນໜັກໜ່ວງ ໃຫ້ນັກຮຽນໄດ້ມີໂອກາດຮຽນຮູ້ ໃຫ້ໂຮງຮຽນສາມາດເກັບກ່ຽວເຂົ້າໄປໃສ່ໃນອັນນ່າ ເອີ້ນວ່າອາຫານທ່ຽງໃນໂຮງຮຽນ ສ່ຳນີ້ກໍຖືວ່າໜ້າຈະພຽງພໍແລ້ວວ່າຊັ້ນຊະ. ຄັນຊິເອົາໄປກວ້າງກ່ອນຫັ້ນເນາະ ມັນກໍເວົ້າເລື່ອງວຽກເພີ່ມວຽກເສີມ ຍົກເວັ້ນຖ້າວ່າຄູຜູ້ໃດ ຜອ ຜູ້ໃດມີຄວາມຫ້າວຫັນ ແລະ ຢາກເຮັດອີ່ຫຼີ ເພາະວ່າຢູ່ທາງໂຄງການ LEAPS ນີ້ຖືວ່າເວົ້າເລື່ອງນ້ຳເນາະ ພວກເຮົາພະຍາຍາມສະໜອງໃຫ້ໄດ້ທຸກໂຮງຮຽນວ່າຊັ້ນ ບໍ່ແມ່ນແຕ່ວ່າໃຫ້ໄປສູບນ້ຳເນາະ ຖືວ່າ ນະ ປັດຈຸບັນນີ້ກໍຖືວ່າມີການປົວແປງເຮັດໃຫ້ທໍ່ນ້ຳນີ້ກ້າວໄປເຖິງສວນຄົວ ບໍ່ແມ່ນຊິປະໃຫ້ນັກຮຽນສູບນ້ຳແລ້ວກໍຫິ້ວເລາະໄປ. ອັນນີ້ແມ່ນພວກເຮົາຄາດຫວັງວ່າ ຫຼັງຈາກສິ້ນສຸດໂຄງການໃນອີກ 2 ປີຂ້າງໜ້ານີ້ ລະບົບນ້ຳນີ້ຊິອຳນວຍຄວາມສະດວກໃນການເຮັດກິດຈະກຳດັ່ງກ່າວນີ້ໃຫ້ໄດ້ຫຼາຍທີ່ສຸດເນາະ ເພາະວ່າຄື ດຣ. ລະຕິພອນ ວ່າມານັ້ນ ເດັກນ້ອຍມັນກະ ຄຸນ້ອຍນີ້ກະຊິໄດ້ໃຊ້ຄຸນ້ອຍ ແຕ່ວ່າຄັນຍັງຄຸນ້ອຍຢູ່ ຍັງຫິ້ວໄກຢູ່ ກະຊິຍາກ. ແຕ່ວ່າ ນະ ປັດຈຸບັນນີ້ ພວກເຮົາກຳລັງສຸມໃສ່ຂອດຂອງວຽກນ້ຳນີ້ໃຫ້ສາມາດ ເຂົາວ່າເຂົ້າເຖິງ ແລະ ກະນຳໃຊ້ຢ່າງສະດວກເນາະ. ເຈົ້າ ຂອບໃຈ. ຂອບໃຈຫຼາຍໆ. ອັນ ແມ່ນແດ່ເນາະ ຄັນມັນ ໃນຄວາມຮູ້ສຶກ ມັນຮູ້ສຶກວ່າ ມັນເປັນວຽກເພີ່ມຊີ້ ມັນກະເຮັດໃຫ້ເກີດຄວາມບໍ່ຢາກເຮັດ ມັນເກີນໂຕເກີນໄປຊີ້ຫັ້ນນະ ມັນຫຍຸ້ງຍາກ. ແຕ່ວ່າຂໍ້ສັງເກດເນາະ ຈາກທາງເບື້ອງນ້ອງນີ້ເຫັນວ່າ ອັນນັ້ນ ໂຄງການເຮົາຄ່ອນຂ້າງມີຮູບແບບ ຫຼືວ່າແນວທາງທີ່ມີຍຸດທະສາດຮອບດ້ານ ເປັນການຮ້ອງວ່າດຶງເອົາຊຸມຊົນເຂົ້າມາມີສ່ວນຮ່ວມ. ແຕ່ຄິດວ່າມັນກະບໍ່ເປັນການງ່າຍທີ່ເຮົາຈະ ຮ້ອງວ່າຈັ່ງໃດ ສ້າງຄວາມເຂັ້ມແຂງເນາະ ອັນນ່າ ສ້າງຄວາມເຂັ້ມແຂງຢ່າງຮອບດ້ານຂອງຊຸມຊົນຫັ້ນແຫຼະ ເພື່ອວ່າກຽມຄວາມພ້ອມໃຫ້ເຂົາເຈົ້າ ນັບແຕ່ກະທັ່ງພີ້ແຫຼະ ຜອ ໂຮງຮຽນບໍ ຫຼືແມ່ນກະທັ່ງ ອັນນ່າ ຊາວບ້ານ ຫຼືວ່າວັດ ຫຼືພາກທຸລະກິດຢູ່ໃນນັ້ນໆຫັ້ນນະ ໃຫ້ເຂົາເຈົ້າຮ້ອງວ່າມີຄວາມເຂັ້ມແຂງພໍ ມີຄວາມກຽມພ້ອມພໍ ແລ້ວກະຮ້ອງວ່າມີຄວາມຮູ້ສຶກເນາະ ໃນການຮູ້ສຶກວ່າ ໂຕເອງເປັນເຈົ້າຂອງວຽກນີ້ ແລ້ວກະຊິໄດ້ມີຄວາມພາກພູມໃຈກັບວ່າຜົນສຳເລັດທີ່ມັນຊິເກີດຂຶ້ນຊີ້ຫັ້ນນະ. ອັນນີ້ເປັນສິ່ງທີ່ເປັນໂມເດລທີ່ດີ ແຕ່ວ່າໃນພາກປະຕິບັດມັນກະຮູ້ໄດ້ເລີຍ ອັນຈາກທີ່ອ້າຍວັດວິຊາເວົ້າມາ ມັນກະບໍ່ງ່າຍ ມັນມີຂໍ້ຈຳກັດທີ່ວ່າແຕກຕ່າງກັນ ອັນນ່າ ຂອງແຕ່ລະພື້ນທີ່. ແຕ່ວ່າຊົມເຊີຍເດີ ເປັນແນວທາງທີ່ ອັນ ຮ້ອງວ່າມີຍຸດທະສາດດີເນາະ. ໂດຍເຈົ້າ ສຳລັບຂ້າພະເຈົ້າກໍເຫັນວ່າ ວຽກອາຫານທ່ຽງນີ້ເປັນວຽກໜຶ່ງທີ່ເອີ້ນວ່າ ນຳເອົາບັນດານະໂຍບາຍ ໂດຍສະເພາະແມ່ນທາງຂອງກະຊວງສຶກສານີ້ ກ້າວເຂົ້າໄປສູ່ຂອດຂອງການຈັດຕັ້ງປະຕິບັດ ຍົກຕົວຢ່າງ ການສຶກສາເພື່ອໝົດທຸກຄົນນີ້ ວຽກອາຫານທ່ຽງເຮັດໃຫ້ເຫັນວ່າບໍ່ແມ່ນຕັ້ງແຕ່ກະຊວງ ພະແນກສຶກສາ ບໍ່ສຶກສາເມືອງຝ່າຍດຽວເປັນຜູ້ຕ້ອງເຮັດ ຄະນະນຳຂັ້ນເມືອງທຸກຂັ້ນ ເອີ້ນວ່າຊຸມຊົນ ພາກສ່ວນທຸລະກິດ ໂຄງການ ຕ້ອງໄດ້ມີສ່ວນຮ່ວມນຳກັນ ເພື່ອເຮັດໃຫ້ໂຕນີ້ນີ້ ວຽກອາຫານທ່ຽງນີ້ເກີດດອກອອກຜົນແທ້ໆ ແລ້ວກໍນຳຜົນປະໂຫຍດແທ້ໆ. ຖືວ່າຂ້າພະເຈົ້າເຫັນວ່າ ຄັນເຮົາສາມາດເຮັດໃຫ້ວຽກອາຫານທ່ຽງນີ້ມີຄວາມຍືນຍົງ ນັ້ນໝາຍຄວາມວ່າ ແນວທາງໃນຕໍ່ໜ້າໃນການເຮັດວຽກຮ່ວມກັນຂອງຫຼາຍຂະແໜງການນີ້ ກໍຖືວ່າຊິດີຂຶ້ນ ແລະ ກໍມີການຈອດກັນຫຼາຍຂຶ້ນ. ຍົກຕົວຢ່າງ ເຄື່ອງມືທີ່ ຄຳແນະນຳທີ່ພວກເຮົາກຳລັງເຮັດນີ້ ກໍບໍ່ແມ່ນໂຄງການເນາະ ຄືຂ້າພະເຈົ້າເອງນີ້ກໍບໍ່ແມ່ນຊ່ຽວຊານດ້ານໂພຊະນາການ ແນ່ນອນຕ້ອງການຊ່ຽວຊານຈາກທີມງານຈາກສູນໂພຊະນາການ ຈາກກົມຕ່າງໆຂອງກະຊວງສາທາ ຈາກແມ່ຍິງ ກະສິກຳ ສຶກສາ ຜູ້ທີ່ເຮັດວຽກນີ້ ມາລະດົມມັນສະໝອງນຳກັນວ່າອັນໃດທີ່ມີຄວາມເໝາະສົມສຳລັບແມ່ຄົວວ່າຊັ້ນ ຜູ້ທີ່ບາງບ່ອນອ່ານພາສາໄດ້ຄ່ອງ ອ່ານໜັງສືໄດ້ຄ່ອງແດ່ ຜູ້ທີ່ມີຄວາມຮູ້ທີ່ຍັງຈຳກັດແດ່ ດ້ານໃດດ້ານໜຶ່ງ. ອັນນີ້ກໍເປັນຕົວຢ່າງໜຶ່ງວ່າ ຍ້ອນວຽກນີ້ ຫຼາຍໆຂະແໜງການທີ່ເຂົາເອີ້ນວ່າມີວຽກທີ່ເກາະກ່າຍກັນນັ້ນ ສາມາດເຂົາເອີ້ນວ່າມີສ່ວນຮ່ວມ ແລະ ກໍໄດ້ເຮັດວຽກຮ່ວມກັນຢ່າງເປັນຮູບປະທຳແທ້ໆເນາະ. ເວລາເຮົາຍັງເຫຼືອອີກ 5 ນາທີເນາະ ບໍ່ຮູ້ວ່າໃຜຍັງມີຄຳຖາມເພີ່ມເຕີມ ຫຼືມີຢາກສະແດງຄຳຄິດເຫັນ ຢາກແລກປ່ຽນບົດຮຽນກໍໄດ້ຄືກັນເຈົ້າ ເຊີນເດີ. ແນ່ນອນວ່າໃນເວລາ 1 ຊົ່ວໂມງເນາະ ເຮົາບໍ່ສາມາດມາລົມອີ່ຫຍັງກັນທີ່ມັນເປັນອັນແບບວ່າກວ້າງຫຼາຍໄດ້ ແຕ່ວ່າມື້ນີ້ກໍຮູ້ສຶກວ່າເປັນໂອກາດທີ່ດີເນາະ ທີ່ເຮົາໃຊ້ 1 ຊົ່ວໂມງຢ່າງຄຸ້ມຄ່າອີ່ຫຼີ ແລະ ກໍຫວັງວ່າຫຼັງຈາກນີ້ເນາະ ຄັນຖ້າຫາກວ່າທ່ານໃດເນາະ ຫຼືວ່າໂຄງການໃດທີ່ວ່າຢາກຖອດຖອນບົດຮຽນເພີ່ມເຕີມທີ່ເປັນອັນສະເພາະຫັ້ນນະ ໃດໜຶ່ງເນາະ ຈາກໂຄງການ LEAPS ກະຄິດວ່າທາງອ້າຍວັດວິຊາໜ້າຈະ welcome ທຸກໆທ່ານທີ່ວ່າຢູ່ໃນນີ້ ແລ້ວກະພ້ອມຊິແລກປ່ຽນບົດຮຽນເນາະ. ເຈົ້າ ຍິນດີເຈົ້າ ໂດຍສະເພາະແມ່ນບັນດາໂຄງການບໍ ຫຼືຄູ່ຮ່ວມງານທີ່ເຮັດວຽກຢູ່ໃນເມືອງດຽວກັນ ຍົກຕົວຢ່າງ ຄັນຈື່ບໍ່ຜິດນີ້ແມ່ນທີມງານຂອງ JSI ກໍເຮັດວຽກໃນເມືອງດຽວກັນ ບາງເມືອງກໍອາດຊິແຕກຕ່າງກັນແດ່. ຂ້າພະເຈົ້າເຊື່ອວ່າໃນອະນາຄົດອັນໃກ້ນີ້ຊິມີໂອກາດແລກປ່ຽນບົດຮຽນ ແລະກະຮ່ວມກັນ ເຂົາເອີ້ນວ່າມີການປະສານງານກັນຫຼາຍຂຶ້ນ ແລ້ວກະໃຜຊິຮູ້ເນາະ ບາງໂຄງການ ບາງອົງການເພິ່ນມີເຄື່ອງມືທີ່ເພິ່ນພ້ອມແລ້ວວ່າຊັ້ນຊະ ກະເຮົາກໍບໍ່ຈຳເປັນຕ້ອງຊິໄປຄິດ ນັ່ງຄິດເຮັດອື່ນໆ. ການຮ່ວມມືອັນນີ້ມັນຊິປະຢັດເວລາລົງ ແລະກະຊັບພະຍາກອນຫຼາຍຂຶ້ນ. ຄືຂ້າພະເຈົ້າຄິດໃສ່ຕອນທຳອິດວ່າ ໂອ້ ເຮົາບໍ່ແມ່ນຊ່ຽວຊານດ້ານໂພຊະນາການນີ້ ໃຜຊິຊ່ວຍເຮົາໄດ້ ກໍຍັງຄິດເຫັນວ່າ ໂອ້ ທີມງານສູນໂພຊະນາການໃນໂຄງການຂອງ CSD ANRCB ທີມງານອື່ນໆທີ່ເພິ່ນເຮັດ ກໍນັ້ນໝາຍຄວາມວ່າ ຖ້າມີການຮ່ວມມືແບບນີ້ ຂ້າພະເຈົ້າເຊື່ອໝັ້ນວ່າເຮົາໃນການພັດທະນາວຽກທີ່ກ່ຽວຂ້ອງນີ້ ກໍຊິໄປເກາະກ່າຍກັນໄປ. ຍົກຕົວຢ່າງ ເວົ້າເລື່ອງໂພຊະນາການທີ່ສຸມໃສ່ແມ່ ແລະ ເດັກຊະ ຄັນເວົ້າແມ່ ແລະ ເດັກ ແມ່ຄົວທີ່ມາເຮັດວຽກ ທີ່ມາແຕ່ງກິນຢູ່ໃນໂຮງຮຽນນີ້ ກໍແມ່ນປະຊາຊົນຢູ່ໃນບ້ານຫັ້ນ. ນັ້ນໝາຍຄວາມວ່າ ການເຊື່ອມຈອດວຽກທີ່ເຂົ້າຫາກັນນີ້ ກໍຊິໜຶ່ງ ຢ່າງບໍ່ໄດ້ກໍແມ່ນຊ່ວຍໃຫ້ແມ່ຄົວເຫຼົ່ານັ້ນໄດ້ຮຽນຮູ້ວ່າ ໂອ້ ວຽກງານແມ່ ແລະ ເດັກນີ້ ຄັນເຈົ້າເຮັດແຕ່ງກິນທີ່ມີໂພຊະນາການນີ້ ເດັກທີ່ຢູ່ໃນທ້ອງເຂົາກໍຊິມີສຸຂະພາບແຂງແຮງໄດ້. ອັນນີ້ກໍເປັນໂອກາດທີ່ດີໃນການແລກປ່ຽນເຄື່ອງມື ເອີ້ນວ່າ IEC material ຕ່າງໆເນາະ ເຊິ່ງວ່າຂ້າພະເຈົ້າເຊື່ອໝັ້ນວ່າຫຼາຍໆໂຄງການກໍຈະມີຄວາມຊຳນິຊຳນານທີ່ແຕກຕ່າງກັນອອກໄປ. ຖ້າຫາກວ່າເຮົາໄດ້ມີໂອກາດແລກປ່ຽນເຄື່ອງມືດັ່ງກ່າວນີ້ ກໍຍິ່ງຊິເຮັດໃຫ້ຊັບພະຍາກອນທີ່ມີຢ່າງຈຳກັດເຮົານີ້ຄຸ້ມຄ່າທີ່ສຸດ ບັດຕອນລົງໄປໃຊ້ຕົວຈິງໃນຂັ້ນໂຮງຮຽນ ຫຼື ຂັ້ນຊຸມຊົນ. ຂອບໃຈ. ແມ່ນແລ້ວເນາະເຈົ້າ. ມາຮອດນີ້ເນາະ ເວລາເຮົາກັບ ເຮົາບໍລິຫານເວລາໄດ້ດີພໍສົມຄວນ. ມື້ນີ້ເຮົາຂໍໃຫ້ທຸກທ່ານເປີດກ້ອງເນາະ ເພາະວ່າທາງທີມງານເຮົາຊິໄດ້ເກັບພາບຮ່ວມກັນເນາະ. ສຳລັບການສົນທະນາຂອງພວກເຮົາໃນມື້ນີ້ ທາງກອງເລຂາຂອງພວກເຮົາໄດ້ record ໄວ້ແລ້ວເນາະ ແລະ ພວກເຮົາຈະເອົາລົງໄວ້ຢູ່ໃນເວັບໄຊຂອງ Sun CSA ເນາະ ພ້ອມກັບບົດນຳສະເໜີ. ຖ້າຫາກວ່າທ່ານໃດ ໝາຍເຖິງຄູ່ຮ່ວມງານຂອງທ່ານເນາະ ທີ່ອາດບໍ່ໄດ້ເຂົ້າຮ່ວມໃນເວທີສົນທະນາມື້ນີ້ ແລະ ທ່ານຕ້ອງການແບ່ງປັນເນາະ ກ່ຽວກັບການສົນທະນາໃນມື້ນີ້ ກະມີແຕ່ເຂົ້າໄປຢ້ຽມຊົມເວັບໄຊຂອງພວກເຮົາ ແລ້ວກະແຊລິງໂຕນັ້ນໃຫ້ກັບຄູ່ຮ່ວມງານໄດ້ຕື່ມເນາະ. ມື້ນີ້ບົດຮຽນຖືວ່າເປັນປະໂຫຍດກັບການເຮັດວຽກຂອງພວກເຮົາຫຼາຍ. ຂໍຂອບໃຈທາງທ່ານ ວັດວິຊາ ແກ້ວສາລີວົງເນາະ ຈາກໂຄງການ LEAPS ຂອງໂຄງການ CRS ພ້ອມດ້ວຍທີມງານຂອງເພິ່ນເນາະ ທີ່ວ່າໄດ້ມາແບ່ງປັນບົດຮຽນກັບທາງເຄືອຂ່າຍຂອງ Sun CSA ເນາະ ແລ້ວກະຂອບໃຈທຸກໆທ່ານເນາະ ທີ່ວ່າຈັດສັນເວລາຍາດ 1 ຊົ່ວໂມງໃນການເຮັດວຽກປົກກະຕິຂອງພວກທ່ານນະ ມາຮ່ວມແລກປ່ຽນຮຽນຮູ້ເຊິ່ງກັນແລະກັນໃນມື້ນີ້ເນາະ. ສຳລັບຫົວຂໍ້ຕໍ່ໄປເນາະ ຂອງເວທີສົນທະນາອອນລາຍປະຈຳວັນສຸກຂອງ Sun CSA ຈະແມ່ນເດືອນ 6 ເດີ. ວັນສຸກທີ່ຊິມານີ້ບໍ່ແມ່ນ, ແຕ່ເປັນວັນສຸກຕໍ່ໄປເນາະ ຖືກວັນທີ 7 ເຊິ່ງວ່າຈະແມ່ນທາງ SNV ເພິ່ນຈະມານຳສະເໜີກ່ຽວກັບ ຮ້ອງວ່າເປັນປຶ້ມຄູ່ມືເນາະ ວຽກງານໂພຊະນາການພື້ນຖານເນາະ ເພິ່ນຈະມາແບ່ງປັນກ່ຽວກັບອັນນ່າປຶ້ມຄູ່ມືໂຕນັ້ນ. ລະສຳລັບມື້ນີ້ເນາະ ຂໍຂອບໃຈທຸກໆທ່ານຫຼາຍໆ ທີ່ເຂົ້າຮ່ວມໃນເວທີສົນທະນາອອນລາຍປະຈຳວັນສຸກຂອງ Sun CSA ຂອບໃຈຫຼາຍໆເດີເຈົ້າ ຂອບໃຈ.